ສັງໂຄ. ໂອ້ ມື້ນີ້ອາກາດເລີ່ມເຢັນເນາະ. ຈົວ ຜ້າທີ່ພະອາຈານຢາຍໃຫ້ໄປໃສໝົດລະ? ຜູ້ທີ່ບໍ່ມີສະແດງວ່າຮັກສາບໍ່ກຸ້ມ, ຜູ້ທີ່ມີສະແດງວ່າຜູ້ນັ້ນຮັກສາກຸ້ມ. ຮະ? ຂອງ ໂອ້ ຂອງເຈົ້າຄຳເຊົາຢືມ. ໂອ້ ອ້າຍຢືມບໍ່? ເນາະ ບໍ່ທຳມະດາໄດ໋ອ້າຍ. ຮັກອ້າຍບໍ່ ຈັ່ງໃຫ້ອ້າຍຢືມ? ສຸກສະຫວັນເປັນຈັ່ງໃດລະເນາະ? ນັ້ນແຫຼະ ພະອາຈານບອກແລ້ວ ສົ່ງຈົດໝາຍ. ສາມມື້ດີ ສີ່ມື້ໄຂ້ ຫ້າມື້ຢາກສິກ. ສີ່ຫ້າມື້ແລ້ວໄດ໋ເນາະ ບໍ່ໄດ້ໄລຟ໌ສົດນີ້ເນາະ. ດົນແລ້ວໄດ໋ ບໍ່ໄດ້ໄລຟ໌ສົດ ເບິ່ງດູ ແມ່ນແມ່ອອກລືມໝົດລະບໍ່ເນາະ? ຫາຍ ຈົວເຮົາໄປທາງໃດໝົດລະ? ຈົວໃໝ່ເຮົາເດ້ລະ? ຮະ? ຈົວສິງເຮົາເດ້ລະ? ຮະ? ນີ້ ຕຽມມາໄດ້ ໄອ້ຈົວໃຫຍ່ເຮົາ. ໂອ້ ມື້ນີ້ຊ້າເນາະເຮີ້ຍ. ຮະ? ງານຫຼາຍບໍ່? ເຮັດວຽກເມື່ອຍເດ້ ທັງຫົນຂີ້ເຫຍື້ອ ຫົນໃບໝອກໃບໄມ້ຈົນເມື່ອຍ. ໄດ້ ແກ່ນຕາເວັນ. ເບິ່ງໂທອ້າຍເພັດຊື້ແກ່ນຕາເວັນມາຖວາຍກັນ. ເອົາ ຕັ້ງໃຈສວດໄດ໋ ຜູ້ໃດບໍ່ຕັ້ງໃຈສວດແມ່ນບໍ່ໄດ້ອັນນັ້ນ. ໂອ້ ແກ່ນຕາເວັນຢູ່ອັນນັ້ນແມ່ນແຊບ ຢູ່ ຮັລໂຫຼ ຢູ່ໃສ? ໂດຍ ຢູ່ໃສ? ຢູ່ນອກພີ້ນະ ຢູ່ນອກ ຢູ່ນອກ. ດຽວເຂົ້າມາແລ້ວຊື້ແກ່ນຕາເວັນມາໃຫ້ຈົວເດີ. ໂອເຄ ໄດ້ ໄດ້ ໄດ້. ເບິ່ງໄດ໋ ຂ້ອຍບອກແລ້ວໄດ໋ ຖ້າບໍ່ຊື້ສະແດງວ່າເປັນຫຍັງ? ໂທດອ້າຍເພັດຜູ້ໃດ ຢ່າໄປໂທດຂ້ອຍໄດ໋ ແມ່ນບໍ່? ເຈົ້າຕ້ອງ ຈົວເໝາະເຮົານັ່ງ ຈົວໃຫຍ່ເຮົານັ່ງພີ້. ຈັດໜ່ວຍ ມາບວດ ຕັ້ງໃຈວ່າບວດປີໜຶ່ງໄດ໋ ອັນນີ້ນະ. ຮະ? ແມ່ນວ່າຕັ້ງໃຈບວດປີໜຶ່ງຫວາ? ຂ້າມປີໃໝ່. ໂອ້ ໂອ້ ຊື່ຈົວເໝາະ ເໝາະສົມ. ເອີ ຫ້ອຍໄມ້ຄືໝູ່ຕິດໆຂັດໆແທ້ ເລີໆ. ເປັນ ຮະ? ໄດ້ເລີຍຕິ. ເລີໆ ຕອນນີ້ຈັກອົງລະ? ເອົາ ຈົວໃຫຍ່ເຮົາໄປໃສໝົດລະ? ນິມົນໜ້ອຍ. ໂອ້ ໃຫ້ມາກ່ອນຄູບາອາຈານໄດ໋ເນາະເຮີ້ຍ. ໂອ້ ນະ ເລີ່ມແລ້ວວະເຮີ້ຍ. ນິມົນເດີ. ຈານບໍ່ໄລ່ ມື້ນີ້ເມື່ອຍແຮງວ່າຊັ້ນ. ງານຫຼາຍ ເອກະສົງເອກະສານ ທັກງານເອກະສົງເອກະສານ ຈັກງານມາລຸງຕຸກຕັກ ສາລະພັດງານ ງານຫຼາຍກະຈົນ ຍັງໄຄແຕ່ວ່າພະອາຈານຫຼິ້ນເນາະເນາະ ຈັກຮັກຢາກຮັກໂຍມ ຈັກຮັບອອກຕົນຍາດໂຍມ ຈັກແລ່ນຊ້າຍແລ່ນເຕີແລ່ນເໜືອ ບາງມື້ເຮົາບໍ່ໄດ້ສັນຮອດເຂົ້າ ບາງມື້ງານຫຼາຍຈະບໍ່ໄດ້ນອນ. ບາງມື້ຈຸພໍ່ອອກແມ່ອອກ ມີເລື່ອງກຸ້ມອົກກຸ້ມໃຈ ຜົວປະເມຍຖິ້ມ ຜົວກິນເຫຼົ້າເມຍສູບຢາ ບາງທີຜົວໄປມີເມຍນ້ອຍ ເມຍໄປລັກຕີໄພ້ຫຼິ້ນກຸກກອກກຸ້ງໄກ່ ບໍ່ມີບ່ອນໄປ ມາຫາພະລິນ ອາຈານ ວ່າຊັ້ນ ມີຄາຖາດີບໍ່? ເອົາໄປເຮັດຫຍັງ? ຢາກໄປໃຫ້ໝານ. ໂອ້ ຈັກລະເດີ ຂ້ອຍກໍໄດ້. ອາ ຈົວສິງໂຕເຮົາໄດ້ລະເຮີ້ຍ. ໂອ້ ເຂົ້າຫ້ອງນ້ຳໄດ້ເນາະ. ນີ້ໆ ເບິ່ງໄດ໋ ອາຈົວ ຝາກເບິ່ງໄດ້ ຫົ່ມພອກຫົ່ມຜ້າ. ໃຫ້ກຸ້ມຕົວເອງ. ຜູ້ໃດຊິອາສາເບິ່ງ ເອົາ ຈົ່ງຕົງຕິ. ເອົາຕົວເອງໃຫ້ລອດກ່ອນເທີໜ້ອຍເນາະ. ເອົາເບິ່ງໂຈເມາະ ເອົາຊະເດີລາເດີ. ໂອ້ ຢ້ານ. ໂອ້ ໂຈແອຢ້ານບໍ່? ໂອ້ ເອົາ ຈົວໃດຊິຂຶ້ນໄປເບິ່ງໂຈເມາະນຳ? ເອົາ ຈັກຈົວລະ ເບິ່ງເດີ. ຈົວໃດ? ອາ ຈົວກອງຄຳກັບຈົວໃດ? ເອົາ ຈົວກອງຄຳກັບຈົວບຸນມີເດີ ເນາະ. ຂຶ້ນໄປນອນກຸຕິ ເບິ່ງໂຈເມາະ ຫຼືວ່າບໍ່ເອົາວະ? ບໍ່ເອົາ ເບິ່ງ ເອົາຈົວໃດທີ່ເຕັມໃຈໄດ້ ເອົາຈົວເສດຖີເນາະ. ໄອ້ນອນໄດ້ຢູ່ວ່າສາມຈົວເຮີ້ຍ ເຕັມໂພດບໍ່? ສາມຈົວເນາະ. ໂອ້ ຈົວແອຊິໄປນອນນຳຈົວຫວັງວ່າຊັ້ນ. ໂອ້ ຢ້ານ ກໍເວົ້າເຮີ້ຍ ມັນຍັງມາຢູ່ບໍ່ເຮີ້ຍ? ຮະ ຮະ ປະຕິ ໂອ້ ແມ່ນບໍ່? ເປັນຈັ່ງໃດລະ? ວ່າມາມື້ແລກເຫັນໂລດເຮີ້ຍ. ໂອ້ ບໍ່ແມ່ນເຂົາຢາກເຂົ້າບໍ່ ຫຼືວ່າຈັ່ງໃດເຮີ້ຍ? ບໍ່ແມ່ນອີຕາເຖົ້າລ້ຽງງົວ ໄອ້ຫຼັງກ້ອມໆ ສັກໄມ້ຄັນເທົາຫັ້ນບໍ່? ຝັນວ່າ ຫຼືຈັ່ງໃດ? ຝັນວ່າຈັ່ງໃດ? ຝັນວ່າຈັ່ງໃດ? ມີຜູ້ຊາຍມາຫາ. ເນາະ. ໂອ້ ເນາະ ລືມໜຶ່ງ ແທ້ຊິເອົາບິກໃຫ້ກ້ານໜຶ່ງກັບກະດາດອັນໜຶ່ງຊິໜ້ອຍເນາະ ເໝາະ. ເອົາ ດີແລ້ວລະ ເຂົາມາທັກທາຍ ຢູ່ບ່ອນກຸຕິ ນອນກຸຕິໃດ? ໂອ້ ເນາະ ນີ້ ກຸຕິອາຈານບົວໄລນີ້ ໂອ້ ໝານໃດ໋ ສິງໂຕເນາະ. ສິງນີ້ແມ່ນຫຍັງເຮີ້ຍ? ຮະ? ບໍ່ ສິງນີ້ ໄອ້ລົງທ້າຍຕົວເລກດ້ວຍຫຍັງ? ຮະ? ບໍ່ ຮະ? ໄອ້ຫຍັງອະ? ສິງນີ້ແມ່ນຫຍັງເວີຍ? ໂຈສິງໃດມາບວດມື້ນີ້ນະ. ເອົາດິ ສິງນີ້ແມ່ນເລກຫຍັງສິງ? ໂອ້ ນະ ໂອ້ ຕາຍແທ້ບາດນີ້ນະ. ໂຈສິງນອນຢູ່ກຸຕິອາຈານບົວໄລ ກຸຕິເກົ່າອາຈານບົວໄລ. ໃຄຢູ່ ນອນກະມີຕົ້ນໄມ້ ມີສະໜອງ ພິເສດໃດ໋ ແມ່ໂຈເມາະມາບວດຕອນຫົວຄ່ຳ. ນີ້ແຫຼະ ພະອາຈານວ່າຄົນດວງມັນຊິຊວຍນະ ພະອາຈານຊິເລົ່າໃຫ້ຟັງ. ຄົນດວງມັນຊິຊວຍ ເຮັດຫຍັງມັນກະຊວຍ ຫາເງິນກະຕິດໆຂັດໆ ຊັກໜ້າບໍ່ເຖິງຫຼັງ ເງິນກະບໍ່ຢູ່ກະປອກກະເປົາ ປະກາດຂາຍເຮືອນກະປານນີ້ຍັງບໍ່ທັນໄດ້ຂາຍເນາະເຮີ້ຍ. ຂາຍຢູ່ໃສອະ? ຂາຍຢູ່ໃສ? ຈັ່ງວ່າຊິໄດ້ຂາຍ ຍ້ອນຂ້ອຍເວົ້າໃຫ້ນີ້ແຫຼະນະ. ຂາຍຢູ່ໃສອະ? ປາກຊັນບໍ່? ຢາກຂາຍເທົ່າໃດ? 6-7 ລ້ານ ບໍ່ດູ ໂຮງແຮມສອງຊັ້ນສາມຊັ້ນ ຢາກຂາຍ 6-7 ລ້ານ. ປານນັ້ນຜູ້ຊິເອົາກໍວ່າເອົານະ ວ່າຊິມາຈ່າຍເງິນນະ ກໍພັດບໍ່ເອົາ. ໂອ້ ພະອາຈານກໍໄປຢຽບໄປ ເຂົາຊິມັດຈຳລະ ເສັດຮຽບຮ້ອຍ ໄປຖາມນັ້ນຖາມນີ້ ເບິ່ງ ພະອາຈານກໍເລີຍ ເບິ່ງ ເຈົ້າບວດ ມາບວດນຳພະອາຈານ ເສັດຮຽບຮ້ອຍ ສິກອອກໄປ ໄດ້ຂາຍແທ້ ແຕ່ຢ່າຂາຍແພງຫຼາຍ ພະອາຈານຊິບອກໃຫ້ລູກສິດໄປຊື້ ວ່າຊັ້ນເນາະ. ເສັດຮຽບຮ້ອຍ ພໍ່ມັນຊ່ວຍນະແມ່ອອກເອີຍ ຫາເງິນກໍຕິດໆຂັດໆ ຊັກໜ້າບໍ່ເຖິງຫຼັງ. ເປັນຈັ່ງໃດຊ່ວງນີ້ ໃຫ້ຫາເງິນນະ? ຮະ? ອືດໆຢູ່ເນາະ. ໂອ້ ຄືບໍ່ມີນ້ຳມັນຫຼິ້ນນີ້ເນາະເຮີ້ຍ. ຄືນ້ຳມັນ ໄອ້ ເຂົາເອີ້ນນ້ຳມັນສົກ ມັນແຫ້ງວ່າເຮີ້ຍ. ພໍມາແຖຫົວບາດນີ້ ແຖຫົວ ພະອາຈານກະແຖປືດໄປ ພະອາຈານກະແຖປືດ ປືດ ປືດ ຕ້ອງເດີກະໝົດໄຟ. ໂອ້ຍ ຕ້ອງເດີໝົດໄຟ. ພະອາຈານກໍເລີຍວ່າຊິ ຖ້າເວົ້າວ່າ ໄອ້ ວ່າຊິ ຈັ່ງວ່າຈັ່ງໃດດີເນາະ ບອກວ່າ ໂອ້ ຕ້ອງເດີອັນນີ້ມັນຮຽບຮ້ອຍແລ້ວເດີ ດຽວຊິຂຶ້ນປ່ຽນເອົາອັນໃໝ່. ພະອາຈານກໍຂຶ້ນປ່ຽນເອົາຕ້ອງເດີໃໝ່ມາແຖປືດ ຍັງໜ້ອຍດຽວໜຶ່ງນະ ຍັງພໍໄອ້ຈຸກນີ້ນະ ພໍດີ ໄອ້ແຖໄປເປີດ ຈີດ ໄຟໝົດອັນທີສອງ. ໂອ້ໂຫ ເບິ່ງຫົວລາວແມ່ເຮີ້ຍ ຍັງບໍ່ທັນຮ້ອນຄັກປານໃດໄດ໋. ໂອ້ ເສັດຮຽບຮ້ອຍ ພະອາຈານກໍ ປ້າ ໂອ້ຍເນາະ ດວງມັນຊິຊ່ວຍນະ ຈັກສ່ຳໃດຍັງສ່ຳຊ່ວຍ. ຈັກສ່ຳໃດຈັ່ງສ່ຳຍາມມັນຊ່ວຍ ຂະໜາດແຖປອງເດີເນາະ ຊາດດີບໍ່ດີເດ້ນະ ບັດໂຈສິງໂຕພັດແຖຈົນແລ້ວ. ບັດເຮົາຮອດຍາມມັນຊ່ວຍ ຈ້ຳໃສ່ແອດ ໄຟດັບດັງຕັບມາໜຶ່ງ ຕ້ອງເດີກະຊັອດ ເບິ່ງດູ ຈັກສ່ຳໃດສ່ຳໂຫດ. ບັດນີ້ເອົາເຄື່ອງທີສອງ ເຄື່ອງທີສອງກະແຖໄປອີກ ບັດນີ້ໄຟມັນໃກ້ໝົດແລ້ວເນາະ ພະອາຈານ ໂອ້ຍ ຍັງຄິວບາດນີ້ ຈັບໃສ່ອີກ ພະອາຈານກໍເລີຍ ຄິວມັນຂີດເດ້ນະ ແຖບໍ່ແລ້ວ ຄິດໃນໃຈ ຖ້າບໍ່ແລ້ວຄິວຊິ ຢ້ານເຂົາເອີ້ນວ່າໂຈນັກເລງແທ້ລະ. ກໍເລີຍບອກວ່າ ເອົ້າ ຂໍຈັ່ງໃດກໍຂໍໃຫ້ແລ້ວຊະເຖາະ ແຖຄິວກໍພໍດີ ແຖໄດ້ໝົດ ຍັງບໍ່ຮ້ອນຄັກປານໃດ. ແຕ່ກໍພະອາຈານກໍເລີຍ ດຽວມັນກໍປົງລະ ສອງສາມມື້ກໍປົງ ນີ້ລະ ຍາມມັນຊ່ວຍນະ. ແຕ່ກໍພະອາຈານເລີຍອະທິຖານເດີ ເວລາສວດມົນນັ່ງສະມາທິ ບອກວ່າ ແກ້ດົງຕົກ ແກ້ດົງຊ່ວຍ ຂ້າພະເຈົ້ານີ້ຊື່ຈັ່ງຊັ້ນຈັ່ງຊີ້ ເຮັດຫຍັງທຳຫຍັງກໍຕິດໆຂັດໆ ຊັກໜ້າບໍ່ເຖິງຫຼັງ ຫາເງິນຫາທອງ ໂອ້ຍ ຮ້ອຍອັນພັນຢ່າງ ຫາເງິນກໍຕິດຂັດ ຊັກໜ້າບໍ່ເຖິງຫຼັງ. ໂອ້ ບັດນີ້ລະ ມາບວດນີ້ລະ ເອົາຄວາມຊ່ວຍ ໃຫ້ມັນອອກຈາກເນື້ອຈາກຕົວ ຈາກຈິດຈາກໃຈ ຫາເງິນຫາທອງໃຫ້ມັນລາບລື່ນລາບໄຫຼ ບໍ່ໄດ້ຕິດບໍ່ໄດ້ຂັດ ບໍ່ໄດ້ສັບບໍ່ໄດ້ສົນ ຫາເງິນຫາທອງໃຫ້ເຮັງໃຫ້ລວຍໃຫ້ປັງ. ນີ້ລະ ອະທິຖານເວລາສວດມົນພາວະນາ ນັ່ງສະມາທິນະ ກໍຊິໄດ້ດີ. ແຕ່ບາງຄົນນີ້ນະ ຄົນມັນຊິເຮັງ ຄົນມັນຊິລວຍ ຄົນຊິປັງ. ມີອົງໜຶ່ງນະມາບວດ ມີອົງໜຶ່ງມັນມາບວດຢູ່ແຖວໜອງແຕ່ງນີ້ແຫຼະ ມາບວດປຶບ ອົງນັ້ນກໍຄອບເມຍມາບວດວ່າ 7 ມື້ ກໍເລີຍວ່າ ໂອ້ ເອົາລອງເບິ່ງດູ ຂ້ານ້ອຍນີ້ນະ ຕອນນີ້ນະເປັນໜີ້ຢູ່ປະມານ 400-500 ລ້ານ. ໂອ້ ພະອາຈານວ່າເປັນໜີ້ຫຼາຍແທ້ ເຫັນຫຼືເຂົາຊິນັ້ນນະ ໂອ້ ຈັ່ງໃດກໍຢ່າ ຢາກໝົດໜີ້ວ່າ ວ່າຢາກໝົດໜີ້ຊິ ພະກໍບໍ່ຮູ້ເຮັດຈັ່ງໃດໄດ໋ ເພາະວ່າພະອາຈານກໍຍັງສ້າງສາຫຼາຍອັນພັນຢ່າງ ກໍເລີຍບອກວ່າ ໂອ້ ຢາກໝົດໜີ້ອາຈານເອີຍ ພໍມີຄາຖາດີບໍ່? ພະອາຈານຄິດໃນໃຈ ເຈົ້າເປັນໜີ້ 400-500 ລ້ານ ຂ້ອຍຊິເຮັດສ້າງພະສ້າງເຈົ້ານີ້ເປັນໜີ້ເປັນຮ້ອຍຕື້ພັນຕື້ ຂ້ອຍຍັງບໍ່ກຸ້ມໃຈ. ເສັດຮຽບຮ້ອຍແລ້ວກໍມື້ຫັ້ນມື້ສິກ ໂອ້ ອາຈານເອີຍ ຈັ່ງໃດກໍຢ່າ ຢາກມີໂຊກນຳເຂົາສັກເທື່ອວ່າຊັ້ນ. ພະອາຈານກໍເລີຍ ເອົາ ທະບຽນລົດເຈົ້າອີ່ຫຍັງ? ທະບຽນລົດຂ້ານ້ອຍບໍ່ມີວ່າຊັ້ນ. ອ້າວ ລົດກໍບໍ່ມີຂີ່ຫວາ? ບໍ່. ຫ້ວຍ ຍັງເຫັນແຕ່ທະບຽນລົດພະອາຈານນີ້ແຫຼະຊັ້ນ. ພະອາຈານກໍ ທະບຽນລົດອາຈານຈັ່ງໃດລາວຖາມ. ໂອ້ ທະບຽນລົດຂ້ອຍ 9046. ລາວກໍ ໂອ້ ມື້ແລງນີ້ຂໍສ່ຽງໂຊກຈັກບາດແລ້ວບໍ່ອາຈານ ພໍໄດ້ເງິນຄ່ານ້ຳມັນລົດກັບວ່າຊັ້ນ. ຊິບໍ່ໝົດຄ່ານ້ຳມັນລົດຕື່ມອີກບໍ່? ກໍເລີຍພໍມາສ່ຽງໂຊກປຶບ ຕື່ນເຊົ້າມາ ໂອ້ ລົດຈັກກໍອອກຄັນໃໝ່. ແລ້ວກໍທີນີ້ລາວວ່າ ໂອ້ ອາຈານເອີຍ ໄດ້ຍ້ອນວ່າຊັ້ນ. ເປັນຈັ່ງໃດ? ມີໂຊກ. ໂຊກຫຍັງຄືມັນຫຼາຍແທ້? ຄືມາຖວາຍພະອາຈານຫຼາຍແທ້ ລະມາຮັບເປັນເຈົ້າພາບໃຫ້ໄດ້ເສົາໜຶ່ງ 40,000 ບາດ ລະມາຮັບເປັນເຈົ້າພາບ ລາວວ່າ ຂ້ານ້ອຍມີໂຊກອາຈານ ພໍປົດໜີ້ ພະອາຈານກໍເລີຍຖາມວ່າ ໂອ້ຍ ເຮັດຫຍັງຄືປົດໜີ້ຫຼາຍແທ້? ໂອ້ ມີໂຊກວ່າອາຈານ ມີໂຊກ 400 ກວ່າລ້ານພຸ້ນນະ. ພະອາຈານນະ ປາດໂທ້ ເຈົ້າໄປສ່ຽງໂຊກຕົວໃດ? ກະທະບຽນລົດອາຈານຫັ້ນແຫຼະ ຂ້ານ້ອຍສັບຊ້າຍສັບຂວາ ສັບໜ້າສັບຫຼັງ ຜະເອີນແມ່ຄ້າຂ້າງທາງພັດຂຽນຜິດວ່າຊັ້ນ ຂຽນຜິດໃຫ້ຂ້ານ້ອຍ ຂ້ານ້ອຍກໍເລີຍມີໂຊກ. ເອົາ ຈັ່ງໃດລະ? ເອົາ ອາຈານບອກ 046 ທະບຽນລົດອາຈານ 9046 ຂ້ານ້ອຍກໍໄປຊື້ 90456 ຫັ້ນນະ ທຳນອງນັ້ນ ລາວໄປ ລາວມີໂຊກ ລາວກໍວ່າ ໂອ້ ໄດ້ຍ້ອນ ສະແດງວ່າລາວເບິ່ງພະອາຈານຢູ່ໄດ໋ນີ້ ກົດສາທຸມານີ້ນະ. ຖືວ່າຄົນມີໂຊກ ຄົນບໍ່ມີໂຊກຊິ ໂອ້ ຂະໜາດແຖຜົມກໍຍັງກົງເຕີໝົດ. ຍາມບໍ່ມີໂຊກນີ້ ແຖໄປແຖໄປ ຈະສ່ຳໃດ ຍາມມັນຊ່ວຍນະ ຄົມມີດແຖກໍຍັງຫຼຸຍເນາະ. ແຕ່ກໍບັດນີ້ຊິມີໂຊກນັ້ນລະ ໄດ້ມາບວດແລ້ວນະ ມາບວດມານັ້ນ ມາບວດມາກັດ ມາຝຶກສະມາທິ ມານັ່ງສະມາທິ. ມື້ນີ້ຍັງທຳມະດາເດີ ມື້ນີ້ເດີ. ມື້ອື່ນພະອາຈານກໍຊິພານັ່ງສະມາທິກຳມະຖານ ເພາະວ່າມື້ນີ້ເຮົາມາໃໝ່ໆ ບາງທີມັນກໍຈິດໃຈຍັງຄິດຮອດລູກ ຄິດຮອດເມຍ ຄິດຮອດຄອບ ຄິດຮອດຄົວ ຄິດຮອດທຸລະກິດ ການເງິນການງານນີ້ ມັນຍັງຈິດໃຈບໍ່ທັນສະຫງົບ. ຢ່າງພໍ່ອອກບາງຄົນກໍເປັນນັກທຸລະກິດ ເປັນພໍ່ຄ້າຊາວຂາຍ ມາບວດ ບາງທີກໍລະບໍ່ທັນໄດ້. ໂອ້ ທຸລະກິດກູເປັນຈັ່ງໃດນໍ ຢູ່ບໍ່ຢູ່ ພະມາຈັບນັ່ງສະມາທິເປັນ 4-5 ຊົ່ວໂມງ ໂອ້ ຕາຍ. ຄິດຮອດລູກ ຄິດຮອດເມຍ ຄິດຮອດທຸລະກິດການງານ. ມີໃດ໋ ສະໄໝຄັ້ງພຸດທະການນະ ສະໄໝພະພຸດທະເຈົ້າ ມີພໍ່ຄ້າຊາວຂາຍແລ້ວໄປບວດ ໄປບວດປຶບ ເຮັດຈັ່ງໃດ ຄິດຮອດແລ້ວເນາະ ຄິດຮອດຄອບ ຄິດຮອດຄົວ ຕັດຈິດຕັດໃຈບໍ່ໄດ້ ສິກ ໄປຂໍສິກນຳຍາພໍ່ແຫຼະ ໄປຂໍສິກນຳຄູບາອາຈານ ສິກປຶບ ເມືອຮອດເຮືອນ ພໍເມືອຮອດເຮືອນປຶບ 3-4 ມື້ ເມຍດ່າເມຍຈົ່ມ ມາບວດອີກ. ເສັດຮຽບຮ້ອຍ ບວດໄປບວດມາຈົນເຈັດເທື່ອແມ່ອອກ. ບວດ ພໍບວດເຂົ້າມາປຶດ ອີ່ມໜຳສຳລານ ເພາະວ່າສະໄໝຂອງພະພຸດທະເຈົ້າເນາະ ພະພຸດທະເຈົ້າເພິ່ນມີຊີວິດຢູ່ນະ ຄົນກໍສັດທາຫຼາຍເດ້ ກໍອີ່ມໜຳສຳລານ ສາມມື້ບວດ ສາມມື້ດີ ສີ່ມື້ບວດ. ມື້ໃດເມຍບໍ່ຈົ່ມ ເມຍມາຖວາຍຈັງຮອກຈັງຫັນດີກະ ອ້າວ ເອົາ ອ້າຍເອີຍ ວ່າຊັ້ນ ຖ້າພາສາບ້ານເຮົາກໍຕື່ມໃສ່ເດີ ອັນນີ້ເດີ ຊິສິກຫຼືຊິບວດ ວ່າຊັ້ນ. ໂອ້ ບວດນັ້ນແຫຼະ ວ່າຊັ້ນ. ໂອ້ຍ ບວດແລ້ວ ນາຢູ່ໄອ້ຂ້າງໜ້າວັດນັ້ນ ນ້ອງຊິຂາຍແລ້ວໃດ໋ ວ່າຊັ້ນ. ຂາຍກໍຂາຍຕົວະ ວ່າ ບອກຂາຍນາກໍຢູ່ຊື່ໆ ເອົາ ເຮືອນກໍຊິຂາຍແລ້ວໃດ໋ ວ່າຊັ້ນ. ຂາຍກໍຂາຍແລ້ວ ຂາຍເຮືອນນີ້ຊິໄປຢູ່ໃສ? ກໍໄປຢູ່ນຳຜົວໃໝ່ຫັ້ນແຫຼະ. ໂອ້ຍ ຢ່າຊັ້ນສິ ຢ່າຟ້າວຂາຍແລ້ວໃດ໋ ຜົວມັນຢືນຢູ່ນີ້ ວ່າຊັ້ນ. ເຮັດໄປເຮັດມາບໍ່ທັນໄດ້ບວດຊ້ຳ ໄດ້ລາສິກຂາເມືອຫາເມຍຄືເກົ່າ. ເຮັດໄປເຮັດມາພໍເມຍຈົ່ມເມຍດ່າ ໄດ້ມາບວດຄືເກົ່າອີກ ບວດເຈັດເທື່ອ. ພໍເທື່ອທີເຈັດຈັ່ງຮູ້ບາດນີ້ ບາດກ່ອນຊິອອກບວດນະ ເມຍບາດນີ້ກໍເນາະ ຫຼາຍຟ້າຫຼາຍປີ ມັນກໍເຖົ້າກໍແກ່ ເອົາ ອາຍຸ 70 80 ລະ ມັນກໍເຖົ້າກໍແກ່ ເນື້ອໜັງມັງສາແຫ້ວຍ່ານະ ເກສາ ໂລມາ ນະຂາ ເກສາກໍຄືຜົມ ໂລມາຄືຂົນ ນະຂາຄືເລັບ ທັນຕາຄືຟັນ ຕະໂຈຄືໜັງ. ເນີ້ຍ ພະອາຈານຍັງບອກເນີ້ຍ ເວລາທ່ອງ ໂອ້ ບອກເກສາ ໂລມາ ເຂົາເອີ້ນວ່າຕະໂຈ ເຂົາເອີ້ນວ່າກຳມະຖານຫ້າ. ຄູບາອາຈານຜູ້ໃດບວດ ໄດ້ທ່ອງບໍ່ເມື່ອກີ້ນີ້? ທ່ອງເນາະ. ຈົວສິງກໍໄດ້ທ່ອງເນາະ. ເກສາ ໂລມາ ນະຂານີ້ ໄດ້ທ່ອງ ໄດ້ອັນນັ້ນ ໄດ້ທ່ອງ ໄດ້ສວດມົນນີ້ນະ. ວ່າເປັນຫຍັງລະນະ? ບອກໄດ້ວ່ານ້ຳປານະເອົາມາຕັ້ງຢ່າງນັ້ນນະ. ຮະ? ໂອ້ ແລ້ວຊາດ ຂອງຊິມາຖວາຍພະ ອາຫານເຊົ້າ ອາຫານເພນ ເສັດຮຽບຮ້ອຍ ແມວໄປກິນ ຮຽບຮ້ອຍ ຈະເລີນພອນລະ. ແມວສັນກ່ອນພະແລ້ວເນາະເຮີ້ຍ. ບໍ່ທັນໄດ້ສັນຕິ ແມວກໍມັນຕົກລົງຊື່ໆ. ເສັດຮຽບຮ້ອຍ ເອົາຕໍ່ ເອົາຕໍ່ ເສັດຮຽບຮ້ອຍ ອັນນັ້ນໄດ້ມາບວດ ພໍບວດປຶບ ເຂົ້າມາສຶກສາພະທຳຄຳສອນ ເອົາ ສາມມື້ດີ ສີ່ມື້ບວດ ບວດເທື່ອໜຶ່ງ ສອງເທື່ອ ສາມເທື່ອ ສີ່ເທື່ອ ບາດນີ້ຈິດໃຈກໍສະຫງົບແລ້ວບາດນີ້ ໂອ້ ກູຊິບໍ່ສິກອອກໄປໄດ້ລະວ່າ ສິກອອກໄປກະສັບສົນ ສິກອອກໄປກະກຸ້ມອົກກຸ້ມໃຈ ສິກອອກໄປກະເມຍກະດ່າ ຂໍບວດພາວະນາ ນັ່ງຈຳສິນພາວະນານີ້ແຫຼະ ກະເລີຍເຮັດໄປເຮັດມາ ຮູ້ສັດຈະທຳຄວາມຈິງ ຮູ້ທຳມະຂອງພະພຸດທະເຈົ້າ ຮູ້ຫຼັກທຳຄຳສອນວ່າ ໂອ້ ເກີດມາເປັນມະນຸດນີ້ນະ ຢູ່ມະນຸດນີ້ນະ ຄົນເຮົານີ້ນະ ມີສອງຢ່າງ ເປັນຈັ່ງໃດ? ຄົນເຮົານີ້ນະ ເກີດມານີ້ມີສອງຢ່າງງ່າຍໆ ກິນແລ້ວກະຢູ່ ຢູ່ແລ້ວກະກິນເທົ່ານັ້ນ. ເຮົາເບິ່ງແມ ສັງເກດເບິ່ງແມ ຕື່ນເຊົ້າມາເຮົາເຮັດຫຍັງນະ? ສວດມົນ. ໂອ້ ເຈົ້າຂ້າມເກັ່ງເດ້ ຕອບຖືກມື້ນີ້ເຮີ້ຍ ຊົມເຊີຍເຈົ້າຂ້າມແດ່ຕິເຮີ້ຍ. ຕື່ນເຊົ້າມາສວດມົນພາວະນາ ແລ້ວກະສັນເຂົ້າເນາະ ສັນເຂົ້າເສັດຮຽບຮ້ອຍ ໄປຮຽນໜັງສື ແລ້ວກະສັນເພນເຈົ້າເນາະ ແລ້ວກະກັບມາກະສວດມົນຕອນແລງ ຕື່ນເຊົ້າມາເຮັດຫຍັງອີກ? ສວດມົນ ສັນເຂົ້າ ແນ່ ກິນແລ້ວກະຢູ່ ຢູ່ແລ້ວກະກິນ ສ່ຳນີ້ໄດ໋ຊີວິດຄົນເຮົານີ້. ພໍ່ອອກເດ້ເປັນຈັ່ງໃດລະ? ພໍ່ອອກແມ່ອອກເດ້ ຕື່ນເຊົ້າມາກິນ ແລ້ວກະເຮັດວຽກເຮັດງານ ຕົກຕອນແລງມາກິນນີ້ ມັນບໍ່ມີສ່ຳ ຊີວິດຂອງຄົນເຮົາມີແຕ່ສ່ຳນີ້ນະ. ບາງຄົນນີ້ ບາງຄົນບາດນີ້ເຮັດວຽກເຮັດງານກະສິ່ງດີສິ່ງເດັ່ນ ໂອ້ ສິ່ງດີສິ່ງເດັ່ນ ໝູ່ຢາກເປັນເຈົ້າ ໝູ່ຢາກເປັນນາຍ ເຮັດໄປເຮັດມາບໍ່ໄດ້ເປັນເຈົ້າ ບໍ່ໄດ້ເປັນນາຍ ພໍມີອະຄະຕິກັນແລ້ວເປັນຈັ່ງໃດ? ຂ້າຟັນລັນແທງກັນ. ນີ້ແຫຼະ ພະພຸດທະເຈົ້າເພິ່ນຍັງບອກວ່າ ມະນຸດຄົນເຮົານີ້ນະ ຖ້າຄວາມໂລບມັນຄອບງຳຈິດໃຈນະ ຄວາມໂລບມັນຄອບງຳຈິດໃຈນະ ມັນກະຊິບໍ່ມີສະຕິ ມັນກະຊິ ເວລາທີ່ຄວາມໂລບມັນຄອບງຳແລ້ວກະເປັນຈັ່ງໃດ? ຫຼົງ. ເວລາຄອບງຳແລ້ວກະຂາດສະຕິ ບາງທີກະຂ້າພໍ່ຕີແມ່ ບາງທີກະເຮັດຜິດສິນຜິດທຳ ບາງທີກະຂີ້ລັກມັກຈົກ. ຮູ້ບໍ່ເປັນຫຍັງຄົນເຮົາຈະມັກຂີ້ລັກ? ຄູ່ມື້ນີ້ເປັນຈັ່ງໃດ? ສາຍໄຟກະຍັງໄປລັກ. ຈັກສ່ຳໃດ ສາຍໄຟຍາວ 2 ແມັດໜຶ່ງນີ້ ຍັງໄປລັກ. ມື້ກ່ອນນັ້ນເຫັນຂ່າວວ່າຄົນລັກສາຍໄຟວັດອັນນັ້ນ ຂະໜາດສາຍໄຟວັດນະ ຍັງລັກ. ບູ້ຍ 2 ແມັດຄູນ 2 ແມັດໜຶ່ງນະ ເອົາໄປຂາຍໄດ້ຈັກພັນ? ບໍ່ຮອດນັ້ນ 50 ພັນນະ ປານນັ້ນກໍຍັງໄປລັກຕັດຂອງວັດ. ໂອ້ ນີ້ລະຄວາມລັກນະ. ທີນີ້ຄົນຂີ້ລັກນີ້ ຂໍ້ໃດຂີ້ລັກນີ້? ຮະ? ຂໍ້ 2 ຜູ້ໃດທ່ອງໄດ້ແດ່? ອະທິນນາທານາ ອະທິນນານີ້ແຫຼະ ຂໍ້ 2. ເປັນຫຍັງຄົນເຮົາຈະມັກຂີ້ລັກ? ຮະ? ຍ້ອນບໍ່ມີ? ບໍ່ແມ່ນ ຂ້ອຍວ່າ. ຮະ? ກິເລດ. ໜຶ່ງ ຍ້ອນບໍ່ມີ, ສອງ ກິເລດ, ສາມ ໂລບ, ສີ່ ຢາກໄດ້, ຫ້າ ເມົາຢາ, ຫົກ ນະ ຂາດສະຕິ, ເຈັດ ບໍ່ມີເງິນ, ແປດ ໂອ້ ຢາກກິນມ້າ. ເອົາເວົ້າງ່າຍໆ ຖ້າຄຳຫຍາບໆ ເຂົາເອີ້ນວ່າອີ່ຫຍັງ? ຮະ? ບໍ່ແມ່ນ ເຂົາເອີ້ນວ່ານິດໄສ. ແລ້ວກະຄຳຫຍາບໆອີກຄຳໜຶ່ງ ເຂົາເອີ້ນວ່ານິດໄສ ແລະ ສັນດານ. ຄົນຂີ້ລັກນີ້ນາ ຕອນສັນເພນ ພະອາຈານຍັງລົມກັນກັບໄອ້ນະ ມີແມ່ອອກໜຶ່ງເນາະ ໄປງານນັ້ນໄປງານນີ້ ທຳທ່າເຮັດໃສ່ຊຸດຂາວ ສີດນ້ຳຫອມ ທາເຂົ້າແປ້ງງາມໆ ໄປຈອບລັກງານນັ້ນ ໄປຈອບລັກງານນີ້ໃດ໋. ຈື່ຢູ່ຕິເຮີ້ຍ? ແມ່ນ ກະປອກກະເປົາຜູ້ໃດໄປນີ້ ໂອ້ຍ ມັນເຮັດຕາເຊີກໆໃສ່ລະໃດ໋. ສົມມຸດວ່າຂອງແມ່ໝີນີ້ຍັງນັ່ງໃກ້ໃດ໋ ມັນລັກເອົາຕອນໃດບໍ່ຮູ້ພຸ້ນນະ. ຮູ້ແຕ່ສະເພາະເຮົາ ຢ່າເວົ້າດັງຫຼາຍເດ້ ມັນໄດ້ຍິນ. ມັນກໍໄປລັກງານນັ້ນ ໄປລັກ ຄົນຂີ້ລັກນີ້ນະ ຄົນຂີ້ລັກນີ້ຈະຂະຫຍັນ ຮູ້ບໍ່ເປັນຫຍັງ? ເອົ້າ ມັນຕ້ອງເກັ່ງໃດ໋ ແມ່ນບໍ່? ມັນອອກກົນອຸບາຍ ເຮັດຈັ່ງໃດນໍ ກູຊິລັກຂອງມັນໄດ້. ເອົາ ສົມມຸດອັນນີ້ ນີ້ ຢ່າງເງິນຢູ່ກະເປົາແມ່ໝີ ຫຼືເງິນຢູ່ກະເປົາແມ່ບຸນ ມັນຕ້ອງຫາວິທີແມ່ນບໍ່? ມາ ເງິນຢູ່ກະເປົາເຂົາເຮັດຈັ່ງໃດນໍ ຈັ່ງລັກໄດ້? ມັນກະທຳທ່າໄປຕີສະໜົງສະໜິດ ກະເປົາໝູ່ຈັ່ງຊັ້ນຈັ່ງຊີ້ ມັນນະ ງາມເນາະ. ເບິ່ງໜູມີເງິນເທົ່າໃດ ເຮັດໄປເຮັດມາໂດນຈົກໂດນຂະໂມຍ. ນີ້ມັນຫາກົນອຸບາຍໄດ໋ ຄົນຂີ້ລັກນີ້ນະ ຄົນຂີ້ລັກມັກຈົກ. ຢ່າງເຫັນບໍ່ ໄອ້ຈົວທີ່ເຄີຍມາບວດນຳພະອາຈານຕອນນັ້ນນະ ເປັນຈັ່ງໃດ? ສິກແລ້ວ ລັກເງິນນ້ອຍເນາະ. ມາບວດ 2 ມື້ໜຶ່ງ ມີເງິນເປັນແສນ ຊັ້ນວ່າ ພະອາຈານວ່າ ເອົາເງິນມາແຕ່ໃສ? ບໍ່ ຂອງຂ້ານ້ອຍ ວ່າຊັ້ນ. ພະອາຈານວ່າ ເຈົ້າບໍ່ຕົວະຂ້ອຍກໍໄດ້ ຂ້ອຍເບິ່ງໜ້າເຈົ້າກໍຮູ້ແລ້ວວ່າເຈົ້າຂີ້ລັກເງິນ ຍັງໃຊ້ ມາບວດແລ້ວຍັງໃຊ້ນິໄສຄືເກົ່າ. ເສັດຮຽບຮ້ອຍ ຂ້ານ້ອຍ ເສັດຮຽບຮ້ອຍ ເປັນຈັ່ງໃດ? ໃຫ້ກໍບໍ່ທັນແລ້ວເນາະ ໃຫ້ອະໄພແລ້ວຍັງມາຂີ້ລັກອີກແມ່ນບໍ່? ເສັດຮຽບຮ້ອຍ ໂອ້ຍ ສິກຊະ ສິກແລ້ວກໍໄຫ້ ແລ້ວກໍນ້ອງບໍ່ຢາກສິກ. ໂອ້ ໄປລັກເງິນໝູ່ ລັກເງິນຄູ່ ເຂົາເກັບໄວ້ໃນກະເປາະກະເປົາ ກໍໄປເຮັດທຳທ່າ ເວລາໝູ່ສວດມົນແລ້ວເປັນຈັ່ງໃດ? ເຮັດໄປເຂົ້າຫ້ອງນ້ຳວ່າຊັ້ນ. ລະວັງເດີ ພວກເຂົ້າຫ້ອງນ້ຳເກັ່ງໆນີ້. ໂອ້ ແຕ່ຕອນນີ້ບໍ່ມີລະຕິເຮີ້ຍ ອອກໄປໝົດແລ້ວເນາະ. ເຮັດເວລາເຂົາສວດມົນເນຍ ອະລະຫັງ ສຳມາສຳພຸດໂທ ຕົວເອງກໍເຮັດທຳທ່າຍ່ອງໆໆ ໄປເຂົ້າຫ້ອງນ້ຳຢູ່ພຸ້ນ ເລີຍໄປແຕ່ພຸ້ນ ແລ້ວອອກມາແຕ່ພີ້ ແລ້ວເຂົາມານັ່ງສວດມົນ ພໍໝູ່ໄປຫາຢູ່ກຸຕິ ເປັນຈັ່ງໃດ? ອາຈານ ອາຈານ ໃບ 10,000 ກີບຂ້ານ້ອຍເສຍ. ເອົ້າ ໄປຈັ່ງໃດລະ? ເຂົາບໍ່ເອົາໃບລະແສນ. ດີແລ້ວ ເຂົາບໍ່ເອົາໃບລະແສນ. ມີໂຈໜຶ່ງ ໂຈໃດທີ່ວ່າເຂົາລັກ ອັນໜຶ່ງ ໂຈຕົງໆບໍ່? ເອົາອົງໜຶ່ງລັກວ່າເອົາ ມີອີກອົງໜຶ່ງເນາະ ອັນສິກໄປອັນເນາະ ເຂົາລັກເອົາ ລັກເອົາແຕ່ໃບອີ່ຫຍັງວະ ໃບລະແສນເນາະ ໃບ 50,000 ລະເອົາໄວ້ນະ. ໂອ້ ພະອາຈານຄິດໃນໃຈ ໂຈນກະຈອກໂພດ. ຢາກຫົວເດ້ແມ່ອອກ ຢາກໄດ້ແຕ່ໃບລະແສນວ່າຊັ້ນ ໃບ 50,000 ບໍ່ເອົາ ໃບ 10,000 ບໍ່ເອົາ ຕິນ້ອຍໂພດ. ເສັດຮ້ອຍ ພໍໝູ່ຈັບໄດ້ປຶບ ໂອ້ ຂ້ານ້ອຍຢາກໄດ້ເງິນເອົາໄວ້ໄປຊື້ໂທລະສັບ. ເອົ້າ ຊື້ມາເຮັດຫຍັງ ເຂົາບໍ່ໃຫ້ຫຼິ້ນແມ່ນບໍ່? ເສັດຮຽບຮ້ອຍ ສາມມື້ດີ ສີ່ມື້ໄດ້ສິກຊ້ຳ. ພໍສິກປຶບ ງຽບວັດ ວັດເຮົາງຽບເລີຍບາດເນາະ. ໂອ້ ມາບວດ 2 ມື້ໜຶ່ງ ໝູ່ຄູ່ເສຍເງິນກະທຶກນຶກນອງ. ພະອາຈານກໍເລີຍ ນີ້ແຫຼະ ຜູ້ໃດມາບວດກະຢ່າແລ້ວບາດນີ້ນະ. ຜູ້ໃດມາບວດກະຢ່າແລ້ວ ຕ້ອງເບິ່ງ ຕ້ອງເບິ່ງວ່າ ໂອ້ ອົງນີ້ນັກເລງໃບຊາວບໍ່ເວີຍ. ເຫັນບໍ່ ນັກເລງໃບຊາວໃນອັນນັ້ນນະ. ໂອ້ ອົງນີ້ນັກເລງໃບຊາວບໍ່ ເບິ່ງ ຕ້ອງເບິ່ງໜ້າເບິ່ງຕາ. ຜູ້ທີ່ ເຮົາບໍ່ຕ້ອງໂທດເດີຂະໂມຍເດີ ເຮົາຕ້ອງໂທດທີ່ຕົວເຮົາເອງແດ່. ເປັນຫຍັງເຂົາຈັ່ງລັກ ຮູ້ບໍ່? ຍ້ອນເຮົາຮັກສາບໍ່ດີ. ສົມມຸດວ່າຄືພະອາຈານນີ້ ພະອາຈານຕິດຕົວຕະຫຼອດນີ້ ມີເງິນ 20,000 ກີບ ພະອາຈານກໍຕິດຕົວໄວ້. ເປັນຫຍັງ ພໍຕິດຕົວປຶບ ບໍ່ວ່າຕິ ຊິມາປຸ້ນຮອດເຮົານຳເຮົານະເວີຍ. ພະອາຈານມີນິທານເລື່ອງໜຶ່ງ ຢາກຟັງບໍ່? ກ່ອນຊິສວດມົນ ນິທານເລື່ອງນີ້ ໃນສະໄໝແຕ່ກ່ອນນະ ມີຍາພໍ່ອົງໜຶ່ງ. ຍາພໍ່ອົງນີ້ອາຍຸປະມານ 45 46 ນີ້ລະ. ເພິ່ນກະບໍ່ເຖົ້າປານໃດ ບໍ່ໜຸ່ມປານໃດ ແຕ່ກະໜ້າຕາກະພໍປະມານປານກາງຊະໄປ. ສູ້ຄວາມຫຼໍ່ໄອ້ຈົວເມາະບໍ່ໄດ້ດອກນ້ອຍເນາະ. ເສັດຮຽບຮ້ອຍ ເປັນຈັ່ງໃດ? ຍາພໍ່ນີ້ກະລ້ຽງແມວໂຕໜຶ່ງ. ແມວນີ້ກະເປັນແມວທີ່ແບບ ມັນ ເຂົາເອີ້ນວ່າຈັ່ງໃດ ລົດຢຽບແມ່ມັນລະ ຍັງເຫຼືອແຕ່ແມວນ້ອຍໂຕດຽວ. ບັດນີ້ເພິ່ນກໍເອົາມາລ້ຽງລະ ໝົດວັດບໍ່ມີຜູ້ໃດເປັນຄູ່. ໄອ້ຈົວມາຢູ່ກໍຢູ່ນຳບໍ່ໄດ້ ພະມາຢູ່ກໍຢູ່ນຳບໍ່ໄດ້ ຢູ່ນຳແມວເພິ່ນນັ້ນລະ. ແຕ່ລະມື້ກໍເຮັດຈັ່ງໃດ? ໄປບິນທະບາດເນາະ ໄປບິນທະບາດກະ ຖ້າໄດ້ປາທູໂຕໜຶ່ງກະມາຫານເຄິ່ງ. ເພິ່ນກະເວົ້ານຳແມວເພິ່ນນັ້ນລະ ໂອ້ ຢູ່ ເຮົານຳ ຢູ່ນຳກັນວ່າຊັ້ນ ເຮົາຕ້ອງແບ່ງກັນກິນເນາະ. ຈັກ ຖ້າຄົນກາຍທາງມາກະ ໂອ້ ຍາພໍ່ນີ້ແມ່ນບ້າບໍ່ພໍປົວແທ້ລະ. ລົມນຳໝູ ລົມນຳໝາ ນຳແມວໄປ. ເຂົາຖາມວ່າເປັນຫຍັງຍາພໍ່ລົມນຳໃຜ? ໂອ້ ລົມນຳອີຫຼາຍນີ້ແຫຼະ ມຶງນະ. ເຂົານຶກວ່າແມ່ນໃຜ. ລົມນຳອີຫຼາຍນີ້ແຫຼະ. ໂອ້ ຈຸພໍ່ອອກແມ່ອອກເຫັນກໍ ຍາພໍ່ໄວ້ຊ່າງເພິ່ນເຖາະ. ບາດນີ້ພໍຜ່ານໄປຫຼາຍມື້ຫຼາຍວັນ ໄດ້ປາກໍແບ່ງເຄິ່ງ. ບາດນີ້ມື້ນັ້ນພັດມື້ບຸນ ຍາພໍ່ນີ້ເພິ່ນກໍມັກປາດຸກປີ້ງເນາະ. ເພິ່ນກໍປີ້ງ ແມ່ອອກກໍປີ້ງປາດຸກມາ ແລ້ວກໍເອົາໄວ້ແລ້ວ. ບາດນີ້ຍາພໍ່ເພິ່ນກໍ ອ້າວ ຫຼາຍເອີຍ ເຝົ້າເດີ ວ່າຊັ້ນ. ເຝົ້າ ອ້າວ ມັນກໍບໍ່ຮູ້ແລ້ວເນາະເຮີ້ຍ. ເພິ່ນກໍປະໄວ້ ຫຼາຍເດີ ເຝົ້າເດີ ດຽວພຸ້ນລະ ພໍ່ໄປບິນທະບາດມາກ່ອນ. ພໍ່ໄປປະໄວ້ ແມວມັນບໍ່ຟ້າ ຄືເມື່ອກີ້ນີ້ລະບໍ່ ວາງຫັ້ນ. ຢ່າໄປກິນເດ້ຂອງພະ ມັນກໍບໍ່ໄດ້ສົນແລ້ວເນາະ ເຫັນບໍ່ ແມ່ໝີ. ຂອງຜູ້ໃດໄປປະຢ່າງເມື່ອກີ້ນີ້? ຂອງແມ່ບຸນບໍ່? ປາບໍ່? ປີ້ງເປັດ. ໂອ້ ເຮີ້ຍ ລົດໃຜອັນນັ້ນເຮີ້ຍ? ອາຈານສົມບູນເນາະ. ທີນີ້ເຂົາເອີ້ນວ່າຈັ່ງໃດ ຮອດໃສແລ້ວເຮີ້ຍ? ຮອດແມວວ່າ ໄອ້ຍາພໍ່ຝາກປາໄວ້ເນາະ ຝາກໄວ້ຢູ່ນັ້ນ ບອກ ອີຫຼາຍເອີຍ ເຝົ້າເດີນາງເດີ ວ່າຊັ້ນ ດຽວພໍ່ໄປບິນທະບາດມາກ່ອນວ່າ ເພື່ອໄດ້ຜັກມາລວກ ແລ້ວກໍປົ່ນ ແລ້ວກໍພາກັນກິນ ວ່າຊັ້ນ. ເພິ່ນລົມນຳໄອ້ແມວເພິ່ນຫັ້ນນະ. ບາດນີ້ປຶບ ພໍຫັນຫຼັງປຶບ ເພິ່ນກໍບໍ່ໄດ້ສົນແລ້ວ ອອກໄປບິນທະບາດ ເຂົ້າເສັ້ນນັ້ນສູ່ເສັ້ນນີ້ ເພິ່ນກໍໄດ້ຜັກໄດ້ຫຍັງມາ. ມື້ນັ້ນກໍແປກນະ ແມ່ອອກແມ່ຕົນກໍບໍ່ໃສ່ເນື້ອ ບໍ່ໃສ່ປູ ບໍ່ໃສ່ປາ ໄດ້ຜັກ ໄດ້ຜັກ. ເພິ່ນກໍຄິດໃນໃຈ ໂອ້ ມື້ນີ້ຊິໄດ້ລວກຈ້ຳແຈ່ວປາດຸກແລ້ວ ເພິ່ນວ່າ ໄດ້ກິນກັບປາດຸກ. ມາຮອດຍັງເຫັນແຕ່ກ້າງເວີຍ ເຮັດຈັ່ງໃດ? ຍາພໍ່ນີ້ກໍໂມໂຫແລ້ວ ເບິ່ງ ເຮັດເປັນຈັ່ງໃດລະ? ເພິ່ນວ່າໄລ່ແລ້ວ ໄລ່ຕີແມວເພິ່ນນະ ໄລ່ຂຶ້ນຫຼັງຄົງຫຼັງຄາ. ຈຸແມ່ອອກກໍຖາມ ອ້າວ ຍາພໍ່ເຮັດຫຍັງ? ໂອ້ ອີຫຼາຍນີ້ແຫຼະ ວ່າຊັ້ນ ປາດຸກກູວາງຢູ່ນີ້ວ່າຊິແບ່ງເຄິ່ງ ມັນບໍ່ແບ່ງ ມັນກິນກ່ອນກູ ຈັກແລ້ວເນາະ. ແມ່ອອກຜູ້ເພິ່ນຮູ້ຄວາມກໍວ່າຈັ່ງໃດ? ບ້າ ຍາພໍ່ເພິ່ນກໍຄືວ່າບໍ່ຮູ້ອີ່ຫຍັງບໍ? ເສັດຮຽບຮ້ອຍ ເພິ່ນກໍໄລ່ຕີແມວ ໄລ່ ໄລ່ ໄລ່ໄປ. ບາດນີ້ເລື່ອງມັນກໍດັງຂຶ້ນວ່າ ໂອ້ ຍາພໍ່ຕີແມວ ເຂົາຈະເອີ້ນວ່າຍາພໍ່ຕີແມວກະທັງຄູ່ມື້ນີ້. ບາດນີ້ຍາພໍ່ເຈົ້າຄະນະ ໄອ້ ອພສ ເມືອງກໍເອີ້ນມາສອບຖາມວ່າ ເປັນຈັ່ງໃດຍາພໍ່? ໄດ້ຂ່າວວ່າຍາພໍ່ນີ້ໄລ່ຕີແມວ ແມ່ນແທ້ບໍ່? ໄປຕີມັນຍ້ອນຫຍັງ? ເຈົ້າບໍ່ຢ້ານບາບບໍ່? ໂອ້ ຂ້ານ້ອຍລະມີປາດຸກວ່າຊັ້ນ ປີ້ງໄວ້ຢ່າງດີ ເອົາໄວ້ຖ້າສັນຈັງຫັນສັນເພນນີ້ນະ ເອົາມາວ່າ ເອົາວາງໄວ້ລະນະ. ເສັດຮຽບຮ້ອຍ ມັນພັດມາລັກກິນກ່ອນຂ້ານ້ອຍ ຂ້ານ້ອຍໄດ້ເຈັບໃຈແຮງເລີຍ ໄລ່ຕີ. ໂອ້ ມັນກໍເກືອບຕາຍ ຂ້ານ້ອຍກໍເກືອບຕາຍ ເມື່ອຍນະ. ເສັດຮຽບຮ້ອຍ ເປັນຈັ່ງໃດ? ຍາພໍ່ເພິ່ນວ່າ ໂອ້ ເຈົ້າຄືບໍ່ໃສ່ຕູ້ໄວ້? ເອີເນາະ ຂ້ານ້ອຍກໍລືມວ່າຊັ້ນ. ຄືເຈົ້າບໍ່ໃສ່ຕູ້ ບໍ່ໃສ່ອັນນັ້ນໄວ້ ຄືບໍ່ໃສ່ອັນນັ້ນໄວ້ ຄືບໍ່ເອົາໄວ້ບ່ອນດີມີບ່ອນມັດ? ເພິ່ນວ່າ ໂອ້ ແມ່ນລະ ເທື່ອໜ້າກ່ອນ. ນີ້ລະ ອັນນີ້ກໍຄືກັນ ໂຈນກໍຄືກັນ ຂະໂມຍກໍຄືກັນ. ນີ້ໆ ໂຈຄຳຫວັງ ໂຈສົມຫວັງ ບໍ່ແມ່ນໄປຄືເຮົາເວົ້າລະບໍ່ເຮີ້ຍ? ໂຈນກໍຄືກັນ ຂະໂມຍກໍຄືກັນ. ສົມມຸດວ່າ ເອົ້າ ມີເງິນເນາະ ມີເງິນເປັນແສນ ມາລະ ມາລະ ແປັບໜຶ່ງ. ໂອ້ ເນັດໝົດ. ແມ່ນລະວ່າມາລະ ແປັບໜຶ່ງເດີ ອິນເຕີເນັດເຮົາມາແລ້ວ ໄດ້ແລ້ວຍັງ? ໂຈນກໍຄືກັນ. ຮອດໃສລະ ຮອດໂຈນໄດ້ເນາະ. ເວລາເຮົາວາງໄວ້ ສົມມຸດວ່າພະອາຈານເນຍ ປະເງິນໄວ້ເນຍ 10 ລ້ານ 20 ລ້ານ ພໍ່ອອກແມ່ອອກມາເຫັນ ເຂົາເກັບເອົາບໍ່? ໂດຍສະເພາະແມ່ອອກອັນນັ້ນນະເຮີ້ຍ ຈື່ຕິ? ມັນເຫັນມັນກໍເອົາແມ່ນບໍ່? ແຕ່ຖ້າເຮົາໃສ່ຕູ້ເຊັບໄວ້ ໃສ່ຕູ້ໄວ້ເດ້ ມັນກ້າເອົາບໍ່? ມັນກໍບໍ່ກ້າ. ອັນນີ້ກໍຄືກັນເດ້ ຍາພໍ່ຕີແມວນະ ຍາພໍ່ແມວນະ ເພິ່ນນະໄລ່ຕີຈົນວ່າເດືອດຮ້ອນຮອດເຮືອນຮອດຊານ. ອັນຊຸເຈົ້າກໍຄືກັນ ເອົາວ່າລະເອົາເງິນໄປສຽບໄວ້ຢູ່ນັ້ນຊິ ອ້າວ ບາງທີເຂົາກໍບໍ່ຮູ້ ໂອ້ ເງິນໃຜວະ? ບໍ່ວ່າຕິເທວະດາໃຫ້ກູນະ ບໍ່ແມ່ນ ແມ່ນບໍ່? ບໍ່ເຊື່ອໂຈທັກສິນເບິ່ງແມ ເອົາໄປສຽບໄວ້. ສົມມຸດນະ ຫົວບ່ອນນອນນະ ສຽບ ອັນນີ້ໃບລະ 1000 ບາດ ອັນນີ້ໃບລະແສນ ອັນນີ້ໃບ 100 ໂດລາ. ຖ້າຊຸເຈົ້າເຂົ້າໄປເຫັນ ຊຸເຈົ້າເອົາໃບຫຍັງ? ຮະ? ສົມມຸດນະ ເອົາ ໂຕຕົງໆ ນີ້ນະ ຟັງເດີ ຟັງໂຈຕົງໆຕອບ. ສົມມຸດວ່າເຈົ້າເປັນໂຈນ ແລ້ວເຈົ້າໄປລັກເງິນໂຈທັກສິນ. ສົມມຸດວ່າໂຈທັກສິນນີ້ສຽບຢູ່ຫົວບ່ອນນອນ ໃບ 500 ກີບ ໃບ 50 ພັນ ໃບລະແສນ ໃບ 1000 ບາດ ໃບ 100 ໂດລາ ເຈົ້າຊິເອົາໃບຫຍັງ? ໂອ້ ສະແດງວ່າໂຈນກະຈອກ. ເອົາໃບ 100 ໂດລານະ ແມ່ນຂ້ອຍຊິເອົາໝົດເດ້ກໍໜ້ອຍເນາະ ກະເທີນໄປລັກໝູ່ແລ້ວແມ່ນບໍ່? ບໍ່ວ່າຕິ ຍັງເອົາໄວ້ໃຫ້ໂຈທັກສິນຢູ່ເວີຍນະ. ຍັງໄວ້ໃບ 500 ເຈັບໃຈເອີຍ ໂຈນກັນ. ແຕ່ທັງນັ້ນທັງນີ້ ທຳມະນະ ງ່າຍໆ ໄອ້ຈົວ ເວລາເຮົານະ ພະອາຈານເວົ້ານີ້ຢ່າໄປເຮັດໄດ໋ ຕົງໆເດີ. ບໍ່ເຄີຍລັກເງິນໝູ່ຕິເຮີ້ຍເນາະ ມີແຕ່ໝູ່ລັກເງິນເຮົາເນາະ. ວ່າກໍວ່າມີເງິນເກັບເທົ່າໃດລະໝູ່? ຮະ? 2 ລ້ານກັບແສນໜຶ່ງ. ຢູ່ໃສ? ໂອ້ ຝາກອາຈານ. ໂອ້ ສະແດງວ່າກູເປັນໜີ້ໂຈຕົວນີ້ເຮີ້ຍ. ໂອ້ ເຫັນບໍ່ ລາວມີເງິນຝາກໄດ໋ 2 ລ້ານກັບແສນໜຶ່ງພຸ້ນນະ. ວ່າກໍວ່າຜູ້ໃດໄດ້ເປັນໜີ້ໂຮງຮຽນເຮີ້ຍ? ຜູ້ໃດໄປເປັນໜີ້ເຂົາ? ໂອ້ ຢ່າໄປເຮັດໄດ໋ ໄປໂຮງຮຽນບໍ່ມີເງິນໄປຕິດໜີ້ກິນຂະໜົມເວີຍ. ເອົາ ຜູ້ໃດ ເອົາ ຕິດໜີ້ ເອົາ ເບິ່ງກ່ອນບາດນີ້ ໃຫ້ຍົກມືຂຶ້ນ ໂຈຄຳ. ແນ່ ກູວ່າລະນາ ບໍ່ລອດດອກ ເບິ່ງໜ້ານີ້. ເອົາ ໂຈໃດ ເອົາ ຍົກມືຂຶ້ນແດ່ ໂຈໃດທີ່ເປັນໜີ້ແມ່ອອກ. ປະໂທ ແກັງນີ້ເວີຍ ແກັງຢາກຸຊານີ້ເວີຍ ມື້ແລງນີ້ໃສ່ໂທດນັ່ງສະມາທິແລ້ວ. ເບິ່ງ ເບິ່ງ ເອົາ ຍົກມືຂຶ້ນ ເອົາ ລຸກຂຶ້ນໄປ ເອົາ ລຸກຂຶ້ນໄປ ເອົາ ລຸກຂຶ້ນໄປ ເອົາ ລຸກຂຶ້ນ ເອົາ ລຸກຂຶ້ນ. ຜູ້ໃດເປັນໜີ້ໂຮງຮຽນນະ ເອົາ ໄປຕິດໜີ້ກິນຂະໜົມເອົາ. ໂອ້ຍ ສັງວານກໍເປັນໜີ້ພຸ້ນນະ. ເອົາ ລຸກຂຶ້ນ ເອົາ ລຸກຂຶ້ນ ເອົາ. ພວກແກັງທວງໜີ້ນີ້ເວີຍ ປຽກບໍ່ໄດ້ຕິດຕິ. ໃສ່ແລ້ວນະ ເອົາ ເບິ່ງ ເບິ່ງ ເບິ່ງກ່ອນ. ໂຈສັງວານເປັນໜີ້ເທົ່າໃດ? 50. ບໍ່ ຢ່າໄປເຮັດເດີດອຍ ຫາເອົາເງິນໄປໃຊ້ໜີ້ເຂົາໄດ້ບາດນີ້. ມື້ເຊົ້ານີ້ອາຈານບໍ່ໄລ່ໃຫ້ ບໍ່ໄດ້ເອົາໄປໃຊ້ຕິ. ປະໂທ ຢ່າໄປເຮັດໄດ໋ ຮຽນເປັນໜີ້ແຕ່ນ້ອຍແທ້ໂວ້ຍ. ເອົາ ນັ່ງລົງ ຢ່າໄປເຮັດໄດ໋. ຫ້າມ ບາດນີ້ເອົາເງິນໄປໃຊ້ເຂົາໄດ້. ເບິ່ງ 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 ເອົາ ອັນນີ້ນັ່ງລົງ ເປັນໜີ້ເຂົາ 50 ພັນ. ໂຈຝົນເປັນໜີ້ເທົ່າໃດ? 20 ພັນ. ປະໂທ ຄືໃຫ້ມື້ເຊົ້ານີ້ ຄືບໍ່ເອົາໄປໃຊ້ໜີ້ເຮີ້ຍ? ຮະ? ວ່າຢ່າໄປເຮັດແນວໃດ. ໂອ້ ຖືກເຂົາຈັບໄດ໋. ຕິດໜີ້ເຂົາຕັ້ງ 20 ພັນພຸ້ນນະ. ເອົາ ດຽວເຂົາຈັບເອົາໄປເປັນລູກເຂີຍເຂົາໄດ໋. ເອົາ ໂຈຝົນນັ່ງລົງເບິ່ງດູ. ໂຈທອງພັນ 25. ໂອ້ ແກັງນີ້ຄືເປັນໜີ້ຫຼາຍແທ້ກຸ່ມນີ້ເຮີ້ຍ. ປະໂທ ເຫຼືອແຕ່ໂຈປຽກ. ໂຈປຽກບໍ່ໄດ້ເປັນໜີ້ຕິລະ? ຢ່າໄປເຮັດໄດ໋. ເຮີ້ຍ ໂຈທອງພັນ 25 ບໍ່? 25. ເອົາ ນັ່ງລົງ. ເປັນຫຍັງຈະເປັນໜີ້? ຊື້ຂະໜົມແຊບບໍ່? ປະໂທ ພະອາຈານເອົາຂະໜົມໃຫ້ໄປກິນໂຮງຮຽນ ເພິ່ນວ່າ ໂອ້ ອາຈານ ມັນເຊີຍໂພດນາ ເອົາຂະໜົມວັດໄປກິນໂຮງຮຽນນີ້ ພຸ້ນນະ. ເພິ່ນວ່າ ມັນບໍ່ເທ່ວ່າ ມັນບໍ່ເທ່ ມັນບໍ່ໂກ້ວ່າ ຂະນ້ອຍຕ້ອງເອົາໄປຊື້ກິນຢູ່ໂຮງຮຽນວ່າ ຜູ້ສາວຈັ່ງມັກ ພຸ້ນນະ. ຢ່າໄປເຮັດໄດ໋. ເອົາ ເປັນໜີ້ 25 ພັນ. ເອົາ ເຮີ້ຍ ໂຈປາເດ້. ຮະ? 30 ພຸ້ນນະ. ປະໂທ ເຫັນໜ້າຕາແບບນີ້ຊື່ໆໄດ໋ ຮຽນເປັນໜີ້ແຕ່ນ້ອຍເວີຍ. ຢ່າເຮັດໄດ໋ ບັດນີ້ເອົາເງິນໄປໃຊ້ໜີ້ເຂົາໄດ໋. ເອົາ ໂຈຕົງໆເດ້ ເອົາ ນັ່ງລົງໃຫ້ນະ. ໂຈຕົງເປັນໜີ້ເທົ່າໃດ? ຮະ? 49. ປະໂທ ເຮັດຈັ່ງໃດໄປເປັນໜີ້ເຂົາຫຼາຍແທ້. ເອົາເນາະ ເອົາ ນັ່ງລົງ ຢ່າໄປເປັນໜີ້ແນວໃດ ບັດນີ້ຫາເງິນໄປໃສ. ເອົາ ພະອາຈານໃຫ້ 20 ພັນມື້ເຊົ້ານີ້ ແຕ່ລະມື້ ແຕ່ລະມື້ໄປໃສໝົດລະ? ໃຊ້ໜີ້. ບູ້ ຢ່າບອກວ່າແຕ່ໃຊ້ມື້ແລງຕິດໜີ້ມື້ເຊົ້າເວີຍ. ເອົາ ໂຈໄອ້ຂະເໝນເດ້ເຮີ້ຍ. ຮະ? ແສນໜຶ່ງພຸ້ນເນາະ. ປອດ ຮະ? ໃຊ້ແດ່ລະ ໃຊ້ມື້ເຊົ້າຕິດໜີ້ມື້ແລງ. ບໍ່ແມ່ນໄປຊື້ຂະໜົມສູ່ຜູ້ສາວກິນບໍ່ວະເຮີ້ຍ? ຢ່າໄປເປັນໜີ້ໄດ໋ບັດນີ້. ໂອ້ ສະເພາະພະອາຈານເປັນໜີ້ແມ່ກາບຢູ່ໂຮງຮຽນກໍ 50-60 ລ້ານ ຊຸເຈົ້າຍັງໄປເປັນໜີ້ເພີ່ມອີກ. ເສັດແທ້ເຮົາບັດນີ້ນະ. ເອົາ ຢ່າເປັນໜີ້ໄດ໋ບັດນີ້ນະ. ຫາເງິນໄປໃຊ້ເຂົາໄດ໋. ເອົາ ນັ່ງລົງ. ເອີຍ ໂຈ ອັນນີ້ເດ້ເຮີ້ຍ. ຮະ? ເປັນໜີ້ເທົ່າໃດອະ? 40. ເປັນໜີ້ຄ່າຫຍັງເຮີ້ຍ? ຮະ? ຄ່າຫຍັງ? ໂອ້ ແລ້ວມີເງິນເກັບເທົ່າໃດ? ມີເງິນເກັບສະສົມເທົ່າໃດຂອງເຮົາ? ຝາກອາຈານບົວໄລລ້ານໜຶ່ງ. ຍັງໄຄເປັນໜີ້ນ້ອຍກວ່າເງິນເກັບໜ້ອຍເນາະ. 40 ເນາະ. ຢ່າໄປຕິດໜີ້ເຂົາອີກໄດ໋ ອາຍເຂົາໄດ໋ເຮີ້ຍ. ດຽວເຂົາທວງໜີ້ ໂອ້ ລູກສິດອາຈານມາເປັນໜີ້ຂ້ານ້ອຍໄດ໋. ແໝ ບໍ່ທຳມະດາເອີຍ. ເອີຍ ໂຕນີ້ເດ້ເຮີ້ຍ ບຸນມີບຸນດວງເຮີ້ຍ. ຮະ? ເທົ່າໃດ? 150,000. ຟ້າເອີຍ ໄຕແມ່ນນີ້ເປັນໜີ້ຫຼາຍແທ້ເຮີ້ຍ. ອີ່ເລີຍຈະເປັນໜີ້ໝູ່ເຮີ້ຍ. ຊື້ຂະໜົມສູ່ປະເລີກີອາ? ຮະ? ບໍ່ໄດ້ຊື້ ບໍ່ໄດ້ຊື້ສູ່ປະເລີກີເຫາະ? ວ່າເມື່ອກີ້ໄອ້ເລີຜູ້ດຽວ 150,000 ພຸ້ນນະ. ໂອ້ ຕາຍແຕ່ກູວ່າ ເງິນກະເລີໃຊ້ເພິ່ນ ມີເງິນເກັບຕະເລີອາ? ຮະ? ເງິນເກັບກໍບໍ່ມີ. ຕາຍແທ້ອົງນີ້ຊິ ແຕ່ແມ່ນຕິດຄຸກກໍໄດ້ຕິດຄຸກກອງໝູ່ແລ້ວເນາະ. ເງິນມື້ເຊົ້າເຮີ 20 ພັນ ປັກຕະເລີໝົດອາ? ໃຊ້ເປື້ອນແລ້ວ ສະແດງວ່າເປັນໜີ້ເພິ່ນ 170,000. ໃຊ້ແລ້ວກໍຕິດໜີ້ອີກ. ຄັກແທ້ ຈະເລີນພອນເຈົ້າອາ ຫາເງິນມາໃຊ້ເປື້ອນໄດ້ເດີ. ອົງນີ້ເດ້ ອົງນີ້ເຮີ້ຍ ຮະ? ອົງນີ້ເດ້ ເປັນໄດ ເປັນໜີ້ 250,000. ປາ ຕາຍ. ຮະ? ເອເລີເຂົາຍັງເຮີຕິດໜີ້ເຮີ້ຍ. ປະໂຕ ຕາຍ ຕາຍ ເອົາເງິນໃສໆເຂົາບັດນີ້. ຝາກອາຈານບົວລາຍເທົ່າໃດລະ? ເປັນໜີ້ເຂົາ 250,000 ມີເງິນຝາກ 250,000 ພໍດີເປະ. ໂອ້ ຕາຍ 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 ຢ່າໄປເປັນໜີ້ອີກໃດ. ເວລາອາຈານບົວໄລໃຫ້ນະ ແຕ່ລະມື້ 20 ພັນ 20 ພັນນະ ໄປໃຊ້ເຂົາໃດເດີ. ຢ່າໄປ ເຮົາຢາກກິນກໍຢ່າ ອົດເອົາ. ອົດເອົາ ອາຍແມ່ອອກໄດ໋. ບໍ່ແມ່ນວ່າ ໂອ້ ອັນນັ້ນອັນນີ້ເຮີ້ຍ. ເອົາ ນັ່ງລົງ ອັນຈົດອ້ວນບໍ່ດູເຮີ້ຍ. ຮະ? ເທົ່າໃດວະ? 300,000. ປາໂຕ ເຮັດຈັ່ງໃດ ໄອ້ເປັນໜີ້ຫຼາຍແທ້ອັນນີ້ນະ. ປາ ທຳທ່າ ເຮີ້ຍ ເວລາມາວັດເປັນຈັ່ງໃດ? ທຳທ່າສັງລວມຍ່າງນີ້ ໂອ້ຍ ອຸ້ມທ້ອງໄປປຶບ ປຶບ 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 ພໍອອກຈາກວັດປຶບ ເປັນຈັ່ງໃດ? ນັກເລງເວີຍ ນັກເລງໃບຊາວ ໃຫ້ມື້ລະ 20 ພັນບໍ່ພໍ ກູກິນບໍ່ອີ່ມນະ ທ້ອງກູໃຫຍ່ ກູອ້ວນປານນີ້ອາຈານ. ມີເງິນເກັບເທົ່າໃດ? ບໍ່ມີ. ປູ້ ເມື່ອກີ້ນີ້ເວົ້າໂຈໃດວ່າຊິຕິດຄຸກກ່ອນໝູ່ວະ. ອົງນີ້ມັນດັບເບິນສອງເວີຍ ຖ້າແມ່ນຂັ້ນປະຫານພຸ້ນເວົ້າເວີຍ. ເອົາໄປເປັນລູກເຂີຍໃຜກໍບໍ່ເອົາແລ້ວ. ຂະໜາດບວດຢູ່ຍັງເປັນໜີ້ເນາະເຮີ້ຍ. ເອົາຢູ່ບໍ່ໂຈສົມຫວັງ? ເອົາບໍ່ດູເຮີ້ຍ ປະລະມາຈານຂ້າມບໍ່ດູເຮີ້ຍ. ຮະ? 130 ພັນ. ເປັນຫຍັງເປັນໜີ້ເອົາ? ຮະ? ຊື້ນ້ຳກິນ. ຊື້ຫຍັງ? ນ້ຳສົ້ມ ນ້ຳຫວານ ນ້ຳຕານ ນ້ຳອ້ອຍ ເປັບຊີ ໂຄກ. ໂອ້ ບໍ່ດີໃຈເນາະ ກິນແລ້ວບໍ່ມາຝາກພະອາຈານແມ່ນບໍ່? ໂອ້ ຢ່າໄປເປັນໜີ້ອີກໃດ. ດຽວພະອາຈານຊິໂທເຊັກເບິ່ງແມ່ອອກຂາວກ່ອນວ່າເປັນໜີ້ແມ່ອອກຂາວນີ້ເທົ່າໃດ. ສະຫຼຸບວ່າເຮົານີ້ນະເປັນໜີ້ຫຼາຍລະໃດ. ເປັນໜີ້ໝົດວັດ ແມ້ຂະໜາດເຈົ້າອາວາດກໍຍັງເປັນໜີ້. ປາໂຕ ໂຕ ໂຕ ເປັນໜີ້ ເປັນໜີ້ບ່ອນດຽວອີກເສັດເຮົາ. ເພາະສະນັ້ນແຫຼະ ຢາກໝົດໜີ້ຈັ່ງໃດ? ສວດມົນບັດນີ້ນະ ສວດມົນພາວະນາເກັ່ງໆ ຈະໄດ້ໝົດໜີ້. ບໍ່ຊັ້ນຊິ ຢ່າໄປເປັນໜີ້ເຂົາອີກໃດ ເພາະວ່າໄອ້ເງິນຄ່າຮຽນກໍ 2 ເດືອນແລ້ວໄດ໋ ບໍ່ໄດ້ຈ່າຍ 3 ເດືອນແລ້ວໄດ໋ 50-60 ລ້ານແລ້ວນະ. ເປັນຫຍັງພະອາຈານບໍ່ທັນຈ່າຍ? ເພາະວ່າພະອາຈານຍັງສ້າງສາລາໃຫ້ແລ້ວ. ມື້ນີ້ຊ່າງເອ ຊ່າງເອກໍເອົາເງິນ ຊ່າງຈຸເຂົາອຸດອນກໍເອົາເງິນ ຄ່າປູນກໍມາເອົາເງິນໝົດ. ພະອາຈານທຸບຮອດກະປຸກໝູ ເບິ່ງດູຄວາມມັນຈົນນະ ນັບຮອດໃບລະ 1000 ກີບໃສ່. ຍາມມັນບໍ່ມີນີ້ລະ ນີ້ລະຊີວິດຂອງຄົນເຮົາ ມັນມີຂຶ້ນມີລົງ ເວລາຂຶ້ນກໍຢ່າຫຼົງ ເວລາລົງກໍຢ່າທໍ້. ແຕ່ຈັ່ງໃດກໍຢ່າ ພະອາຈານໄດ້ສາລາເອົາໄວ້ສວດມົນກໍພໍໃຈແລ້ວລະ. ເງິນແມ່ໝີຖວາຍ 3-4 ແສນກີບ ມັນກໍຈ່າຍໝົດລະເດີນາງເດີ. ຖ້າຊິຖວາຍອີກກໍໄດ້. ນັ້ນລະ ເພາະສະນັ້ນແລ້ວກໍຢ່າໄປເປັນໜີ້ອີກໃດ. ເຈົ້າປຽກເປັນຫຍັງບໍ່ເປັນໜີ້ລະ? ຮະ? ໃຊ້ແລ້ວວະ? ຢ່າໄປເປັນໜີ້ອີກໃດ ອາຍເຂົາໄດ໋ເຮີ້ຍ. ເວລາເຮົາຢາກກິນຫຍັງເຮົາກໍອົດເອົາ ມາວັດຍັງຄ່ອຍສັນ. ວັດເຮົາສ້າງໃໝ່ພຸ້ນແຫຼະ ຖ້າພະອາຈານສ້າງວັດສ້າງວາແລ້ວ ໂອ້ຍ ບໍ່ຕ້ອງເປັນໜີ້ແລ້ວ ພະອາຈານຊິໄປຕັ້ງໂຮງທານຢູ່ນັ້ນເລີຍນະ. ເວລາຢາກກິນຫຍັງໃຫ້ເຈົ້າກິນເຕັມທີ່ ແຕ່ຢ່າກິນເກີນກາຍເວລາ. ກິນຫຍັງກໍກິນໄດ້ ດຽວມັນຊິອ້ວນຄືໂຈໂອເລ. ດຽວມັນຊິອ້ວນຄືໂຈອ້ວນນີ້. ພະພຸດທະເຈົ້າເພິ່ນວ່າຈັ່ງໃດ? ໂພຊະນັງ ຍຸດຕັງ ກິນພໍປະມານ. ເຫັນບໍ່? ເຮົາມາບວດເປັນຈົວເປັນເນນນະ ກິນໜ້ອຍ ກິນໜ້ອຍນອນໜ້ອຍ ກິນໜ້ອຍນອນໜ້ອຍ ປະຕິບັດໃຫ້ຫຼາຍ. ຖ້າກິນຫຼາຍນອນຫຼາຍແລ້ວເປັນຈັ່ງໃດ? ເປັນຫຍັງ? ພໍ່ອ້ວນ. ພໍເປັນຫຍັງ? ພໍ່ອ້ວນປຶບ ເປັນຈັ່ງໃດ? ພໍ່ອອກແມ່ອອກກໍເວົ້າຈັ່ງໃດ? ໂອ້ ຍາພໍ່ນີ້ຊິລັກກິນເຂົ້າແລງດອກ ແນ່. ເປັນຫຍັງອ້ວນເດ້ ແມ່ນບໍ່? ເຫັນບໍ່ ອົງໜຶ່ງຫັ້ນເຮີ້ຍ ຫໍ່ອັນນັ້ນກິນແລງນະເຮີ້ຍ ເປັນຈັ່ງໃດ? ເປັນຈັ່ງໃດ? ຊິກ ຢາກກິນເຂົ້າ. ສົມມຸດວ່າຖ້າພໍ່ອອກແມ່ອອກເຫັນຄູບານ້ອຍນີ້ ເຂົາວ່າ ໂອ້ ອົງນີ້ບໍ່ຄືດອກ ກິນແລງເວີຍ ມັນຈ່ອຍໂພດ. ແຕ່ຖ້າເຫັນອົງໜຶ່ງອ້ວນໆມາແດ່ ເຂົາບອກ ໂອ້ ຍາພໍ່ນີ້ຊິ ກູຮັບປະກັນວ່າ ມັນຕ້ອງລັກກິນແລງຫັ້ນແຫຼະ. ແທ້ໆ ຈັກເພິ່ນໄດ້ກິນບໍ່ໄດ້ກິນບໍ່ຮູ້ແມ່ນບໍ່? ເພາະສະນັ້ນແລ້ວ ໃຫ້ລະມັດລະວັງເດີ ໄອ້ຈົວໄອ້ເນນເດີ. ຢ່າໄປເປັນໜີ້ອີກໄດ໋. ທັກສິນບໍ່ໄດ້ໄປເປັນໜີ້ນຳເຂົາຕິ? ເງິນໃຫ້ແຕ່ລະມື້ ແຕ່ລະມື້ນະ ບັດນີ້ຕ້ອງໄປຈ່າຍເຂົາໄດ໋ເຮີ້ຍ. ຊຸມທີ່ເປັນໜີ້ນະ ຫ້ອຍ ຊຸມທີ່ໄອ້ລຸກໄປເຂົ້າຫ້ອງນ້ຳນີ້ ບໍ່ແມ່ນໄປໃຊ້ແຜນຂ້ອຍເວົ້າຫັ້ນບໍ່ເຮີ້ຍ? ແກັງຕິດໜີ້ນີ້ເວີຍ. ຈົວ ຈັກຈົວໃຫ້ເປັນໜີ້ເຮີ້ຍ? ປະມານ 10 ຈົວ. ປະໂທ ຕາຍ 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 ຕາຍ. ແມ່ປຸ້ມຖວາຍເງິນໃຫ້ມື້ເຊົ້ານີ້ຜູ້ເທົ່າໃດ? ຜູ້ລະ 20. ໄອ້ຈົວປຽກໄດ້ເທົ່າໃດ? ຮະ? ຈົວປຽກໄດ້ເທົ່າໃດລະ? ຈົວປຽກວ່າ ອາຈານ ຂ້ານ້ອຍນັບບໍ່ເປັນ ມັນຫຼາຍໃບໂພດ. ເກັບໄວ້ແດ່ ເງິນທີ່ເອົາໃຫ້ນະ ຢອດກະປຸກຢອດໝູໄວ້ ຄືພະອາຈານເວົ້າແລ້ວບໍ່? ເວລາເຮົາ ຄູບາອາຈານເພິ່ນນະ ເກັບໄວ້ ເກັບໄວ້ ກໍຊິໄດ້ມີເງິນເກັບ. ຖ້າເຮົາບໍ່ເກັບ ຖ້າເຮົາບໍ່ອອມ ມັນເປັນຈັ່ງໃດ? ເງິນຫຼາຍມັນມາຈາກເງິນນ້ອຍ. ຢ່າໝິ່ນເງິນນ້ອຍ ຢ່າຄອຍວາດສະໜາ ຢ່າຖ້າແຕ່ຖືກເລກ. ຢ່າໝິ່ນເງິນນ້ອຍ ຢ່າຄອຍວາດສະໜາ ຢ່າຖ້າແຕ່ໝູ່ຊ່ວຍ. ເຮົາຕ້ອງເພິ່ງພາຕົນເອງ. ພະພຸດທະເຈົ້າເພິ່ນວ່າຈັ່ງໃດ? ພາສາບາລີເອີ້ນວ່າຈັ່ງໃດ? ນະ ຜູ້ໃດຕອບຖືກນີ້ໃຊ້ໜີ້ໃຫ້ເອົາ. ພະພຸດທະເຈົ້າເພິ່ນສອນໃຫ້ເຮົາຫຍັງ? ຮະ? ບໍ່ເພິ່ງພາຕົນເອງນະ. ພາສາບາລີວ່າຈັ່ງໃດ? ຖ້າຜູ້ໃດເວົ້າເປັນນີ້ໃຊ້ໜີ້ໃຫ້ເລີຍນີ້. ເອົາ ບໍ່ ເອົາສະເພາະຜູ້ເປັນໜີ້ເອົາ. ພະພຸດທະເຈົ້າສອນໃຫ້ເພິ່ງພາຕົນເອງນີ້ ພາສາບາລີວ່າຈັ່ງໃດ? ຮະ? ຈົວຝົນ ຢາກໝົດໜີ້ບໍ່ເຮີ້ຍ? ຕອບເບິ່ງແມ້ ສັງວານ ພະອາຈານເວົ້າຕະຫຼອດນະ. ເອົາ ຖ້າຜູ້ໃດຕອບຖືກນີ້ໃຊ້ໜີ້ໃຫ້ເລີຍນີ້. ເອົາ ຮະ? ເວົ້າແມ້ ເຮີ້ຍ ນັກລຽງໃບຊາວເຮີ້ຍ. ຮະ? ຕົນເປັນທີ່ເພິ່ງຂອງຕົນນັ້ນນະ. ເອົາ ຮະ? ເອົາເບິ່ງ ເອົາ ສຽງມຽງດູ ຫົວຫວານນີ້ເວີຍ. ເອົາ ພະພຸດທະເຈົ້າເພິ່ນວ່າຈັ່ງໃດ? ເພິ່ນວ່າ ອັດຕາຫິ ອັດຕະໂນ ນາໂຖ ໂກຫິ ນາໂຖ ປະໂຣ ສິຍາ ອັດຕະນາຫິ ສຸທັນເຕນະ. ຕົນແລເປັນທີ່ເພິ່ງຂອງຕົນ, ບຸກຄົນໃດເລົ່າຈະເປັນທີ່ເພິ່ງຂອງເຮົາໄດ້? ລອງເບິ່ງແມ້. ເອົາງ່າຍໆກໍຄື ອັດຕາຫິ ອັດຕະໂນ ນາໂຖ ນັ້ນລະ, ຕົນເປັນທີ່ເພິ່ງຂອງຕົນ. ຜູ້ໃດຊິມາໃຊ້ໜີ້ໃຫ້ເຮົາ ນອກຈາກເຮົາໃຊ້ໜີ້ເອງແມ່ນບໍ່? ຢ່າໄປອັນນັ້ນອີກໄດ໋. ຜູ້ບໍ່ເປັນໜີ້ພັດຕອບໄດ້, ຜູ້ເປັນໜີ້ພັດ ມາ ຈັກແມ່ນຕອບຈັ່ງໃດວະ, ຟາດພຸ້ນນະ ຍອດປາຍໄມ້ໄຜ່ພຸ້ນນະ. ມັນກໍຊິບໍ່ຖືກຫັ້ນແຫຼະ. ເພາະສະນັ້ນແລ້ວ ຢ່າໄປເປັນໜີ້ອີກເດີ. ຖາມເບິ່ງດູ ຈົວທີ່ເຄີຍເປັນໜີ້ ຈົວໃຫຍ່ເຮົາອະ ຖາມເບິ່ງຈົວສົມຫວັງແມ່ນ ເປັນໜີ້ນີ້ເປັນຈັ່ງໃດສົມຫວັງ? ທຸກໃຈ ນອນບໍ່ຫຼັບ ກະສັບກະສ່າຍ ກິນເຂົ້າບໍ່ແຊບ ນອນບໍ່ຫຼັບ ນັ່ງໃສກໍຢ້ານໝູ່ທວງໜີ້. ເອົ້າ ໄປນັ່ງ ໂອ້ຍ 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 ກຳລັງຊິນັ່ງປຶບ ມີໃດ ພໍກຳລັງນັ່ງປຶບ ລູກໜີ້ມາເປັນຈັ່ງໃດ? ເຈົ້າໜີ້ມາ ໂອ້ ຢ້ານເຂົາທວງໜີ້. ບໍ່ເຊື່ອຖາມແມ່ບຸນແມ ແມ່ບຸນ ບໍ່ ເຈົ້າເຄີຍເປັນໜີ້ບໍ່? ຮະ? ແມ່ໝີເດລະ? ໂອ້ ຊຸມນີ້ສະແດງວ່າບໍ່ເຄີຍເປັນໜີ້. ຖາມ ຢ້ານເນາະ ຢ້ານເຂົາມາທວງເດ້. ເພາະສະນັ້ນລະ ຢ່າໄປເປັນໜີ້ເຂົາໄດ໋ ຈົວເອີຍ. ຂະໜາດນ້ອຍສ່ຳນີ້ຍັງເປັນໜີ້ນະ ໃຫຍ່ຂຶ້ນມາຊິບໍ່ໜີ້ຖ້ວມຫົວບໍ່ເຮີ້ຍ? ເອົາ ສວດມົນບັດນີ້ນະ. ຕຽມເນາະ. ຖ້າອາຈານນ້ອຍແປັບໜຶ່ງກ່ອນ. ໂອ້ ເອົາໄວໆໄດ໋ເຮີ້ຍ ຕຽມສວດມົນພາວະນາໄດ໋. ໄອ້ຈົວໄອ້ເນນເຮົາຫ້າມດື້ເດີ ຫ້າມໄປເປັນໜີ້ເຂົາອີກໃດ໋. ນີ້ ອາຈານບົວໄລບໍ່ເອົາເງິນໃຊ້ໜີ້ໃຫ້ໃດ໋. ອາຈານບົວໄລກໍມື້ນີ້ບໍ່ລົງມາ ບອກວ່າເຮັດວຽກໃກ້ຊິເປີດວັດແລ້ວ. ໃກ້ຊິເປີດວັດ ໃກ້ຊິນັ້ນ ແລ້ວກໍຕຽມເອກະສານລາຍງານທາງເມືອງ ລາຍງານທາງສູນກາງ. ມື້ອື່ນນີ້ພະອາຈານໄປກິດນິມົນແຕ່ເຊົ້າເດີ. ພະອາຈານກໍພຸ້ນ ຕຽມເດີ ໃຫ້ເດີ. ຕຽມສວດມົນ ຕຽມພາວະນາ. ໂອ້ ສຸດຍອດ ສຸດຍອດ. ອະທິຖານ ພາວະນາ. ໄປ ຕຽມບັດນີ້ເຮົາ ກຽມ ກຽມພ້ອມ ກຽມພ້ອມ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະ ສຳພຸດທັດສະ ພຸດທັງ ສະລະນັງ ຄັດສາມິ ທຳມັງ ມິ ສັງຄັງ ສະລະນັງ ຄັດສາມິ ທຸຕິຍຳ ພຸດທັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວລິຕາໂພ ວິນໂຍຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ບາຫຸງ ສະຫັດສະມະພິນິມມິຕະສາວຸທັນຕັງ ກິລິເມຂະລັງ ອຸທິຕະໂຄລະສະເສນະມາລັງ ທານາທິທຳມະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ໄຊຍະມັງຄະລານິ ມາລາຕິເລກະມະພິໂຍ ສິດາສາປະລາຕິ ໂຄຣະປະນາລະວະກະມາ ກະມະທາທະຍາຄັງ ຂັນຕິສຸທັນທະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ໄຊຍະມັງຄະລານິ ມາລາຄິລິງ ຂະຊະວະລັງ ອະຕິຍັນຕະພູຕັງ ທາວາຄິຕັງ ກະມະສະເນວະ ສຸດາລຸນັນຕັງ ເມດຕຳບຸເສ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ໄຊຍະມັງຄະລານິ ໂອເກຕະຄັງ ຂະມະຕິຫານະ ສຸດາລຸນັນຕັງ ທາວັນຕິໂຍສະນະປະທັງ ກຸລິມາ ເທປິສັງຄະຕະມະໂນ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ໄຊຍະມັງຄະລານິ ກັດຕະວານະ ກັນດະມຸດທະລັງ ອິວະຄຳພິນິຍາ ຈິນຈາຍະ ທຸນທະວັດຈະນັງ ສະນະກາຍະມາເສ ສັນເຕນະໂສມະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ໄຊຍະມັງຄະລານິ ສັດຈັງວິຫາຍະ ມະຕິສັດຈະກະວາລະເກຕຸງ ວາທາພິໂຣພິຕະມະນັງ ອະຕິຍັນຕະພູຕັງ ປັນຍາປະທີປະຈະລິໂຕ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ໄຊຍະມັງຄະລານິ ນັນໂທປະນັນທະພຸດສະຄັງ ວິປຸລັງ ມະຫິດທິງ ພຸດເທນະເທນະພຸດທະເທນະທຳມາ ພະຍັນໂຕ ອິດໂທປະເທສະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ໄຊຍະມັງຄະລານິ ທຸກຂາທິດຖິພຸດສະເຄນະ ສຸທັດຖະຫັດທັງ ພຣະມັງ ວິສຸດທິສຸຕິເມຕິປະກາພິທານັງ ຍານາຄະເທນະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ໄຊຍະມັງຄະລານິ ເອຕາປິພຸດທະໄຊຍະມັງຄະລະອັດຖະຄາຖາ ໂຍ ວາຈະໂນ ທິນະທິເນ ສະລະເຕ ມະຕັນຕິ ຫິຕະວານະເນກະວິວິທານິ ຈຸປັດທະວານິ ໂມກຂັງສຸຂັງ ອະທິຄະມັນ ຍະນະໂຣ ສັບພັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປູເຣຕວາ ປາລະມີ ສັບພາ ປັດໂຕ ສຳໂພທິມຸດຕະມັງ ອິເຕນະ ສັດຈະວາເສນະ ໂຫນຕຸ ເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍາສຸ ຊະຍະມັງຄະເລ ອະປະລາຊິຕະພັນລັງເກ ສີເສ ປະທະວິໂປກຂະເລ ອະພິເສ ພຸດທານັງ ອັງຄັງປັດໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ບຣະມະຈາລິສຸ ປະທັກຂິ ນັງ ກາຍະກຳ ມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ ສຳປະຈິດສາມິ ນາສັງສິໂມ ພົມມາ ຈະມະຫາເທວາ ສັບ ເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ອະຕິພຸດທະມະອະໂອ ນະໂມ ພຸດທາຍະ ວິລາທາໂຍ ວິລະໂກນາຍັງ ວິລາຫິງສາ ວິລາທາ ສີ ວິລາທາສາ ວິລາອິທິໂຍ ພຸດທັສສະ ມະນິມາມະ ພຸດທັສສະ ສະວະໂຫມ ສຳປະຕິດສາມິ ເພັງເພັງ ຫາຫາ ລືລື ສຳປະຈິດສາມິ ນາສັງສິໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາ ລາໂພ ພະວັນຕຸເມ ມິເຕ ບາຫູ ອະຕິພຸດທະມະອະໂອ ນະໂມ ພຸດທາຍະ ວິລາທາໂຍ ວິລະໂກນາຍັງ ວິລາຫິງສາ ວິລາທາສີ ວິລາທາສາ ວິລາ ອິທິໂຍ ພຸດທັສສະ ມະນິມາມະ ພຸດທັສສະ ສະວະໂຫມ ສຳປະຕິດສາມິ ເພັງເພັງ ບາບາ ຫາຫາ ລືລື ສຳປະຈິດສາມິ ນາສັງສິໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ອະຕິພຸດທະມະອະໂອ ນະໂມ ພຸດທາຍະ ວິລາ ທາໂຍ ວິລະໂກ ນາຍັງ ວິລາຫິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທັສສະ ມະນິມາມະ ພຸດທັສສະ ສະວະໂຫມ ສຳປະຕິດສາມິ ເພັງເພັງ ບາບາ ຫາຫາ ລືລື ສຳປະຈິດສາມິ ນາສັງສິໂມ ພົມມາ ຈະມະຫາ ເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ອະຕິພຸດທະມະອະໂອ ນະໂມ ພຸດທາຍະ ວິລາທາໂຍ ວິລະໂກນາຍັງ ວິລາຫິງສາ ວິລາ ວິລາທາສາ ວິລາອິທິໂຍ ພຸດທັສສະ ມະນິມາມະ ພຸດທັສສະ ສະວະໂຫມ ສຳປະຕິດສາມິ ເພັງເພັງ ບາບາ ຫາຫາ ລືລື ສຳປະຈິດສາມິ ນາສັງສິໂມ ພົມມາ ຈະມະຫາ ເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ອະຕິພຸດທະມະອະໂອ ນະໂມ ພຸດທາຍະ ວິລາທາໂຍ ວິລະໂກນາຍັງ ວິລາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທັສສະ ມະນິມາມະ ພຸດທັສສະ ສະວະໂຫມ ສຳປະຕິດສາມິ ເພັງເພັງ ບາບາ ຫາຫາ ລືລື ສຳປະຈິດສາມິ ນາສັງສິໂມ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະ ມະຫາອຸ ນະໂມ ພຸດທາຍະ ວິລາ ຕາໂຍ ວິນະໂຄ ນາຍະ ວິລາຫິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ໂສໂຫມ ສຳ ປະຈິດສາມິ ເພັງ ເພັງ ພາ ພາ ຫາ ຫາ ລື ລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິ ລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະ ມະຫາອຸ ນະໂມ ພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລາຫິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ໂສໂຫມ ສຳປະຕິດສາມິ ເພັງ ເພັງ ພາ ພາ ຫາ ຫາ ລື ລື ສຳປະຈິດ ສາມິ ນາສັງສີໂມ ພົມ ມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາ ປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະ ມະຫາອຸ ນະໂມ ພຸດທາຍະ ວິລາ ຕາໂຍ ວິລະໂຄ ນາຍັງ ວິລາຫິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ໂສໂຫມ ສຳປະຕິດສາມິ ເພັງ ເພັງ ພາ ພາ ຫາ ຫາ ລື ລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະ ມະຫາອຸ ນະໂມ ພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລາຫິງສາ ວິລາທາສີ ວິລາ ທາສາ ວິລາອິທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ໂສໂຫມ ສຳປະຕິດສາມິ ເພັງ ເພັງ ພາ ພາ ຫາ ຫາ ລື ລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິ ລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະ ມະຫາອຸ ນະໂມ ພຸດທາຍະ ວິລາ ຕາໂຍ ວິລະໂຄ ນາຍັງ ວິລາຫິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ໂສໂຫມ ສຳປະຕິດ ສາມິ ເພັງ ເພັງ ພາ ພາ ຫາ ຫາ ລື ລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະ ມະຫາອຸ ນະໂມ ພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລາຫິງສາ ວິລາທາສີ ວິລາທາສາ ວິລາ ອິທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ໂສໂຫມ ສຳປະຕິດສາມິ ເພັງ ເພັງ ພາ ພາ ຫາ ຫາ ລື ລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາ ເທວາ ສັບ ເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາ ລາໂພ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະ ມະຫາອຸ ນະໂມ ພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລາຫິງສາ ວິລາ ທາສີ ວິລາທາສາ ວິລາອິທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ໂສໂຫມ ສຳປະຕິດສາມິ ເພັງ ເພັງ ພາ ພາ ຫາ ຫາ ລື ລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາ ພະວັນຕຸ ເມ ມິເຕ ພະໂຫ ອະຕິພຸດທະ ມະຫາອຸ ນະໂມ ພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລາ ຫິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ໂສໂຫມ ສຳປະຕິດສາມິ ເພັງ ເພັງ ພາ ພາ ຫາ Ruruha sampacchissāmi, na saṃsimo. Brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Vite baho ati buddhama ahu namo buddhāya viradayo viragonāyaṃ vira viradāsī viradāsā vira itthiyo buddhasamādhimama buddhassa svāhom sampaṭicchāmi. ເພັງ ເພັງ ພາ ພາ ຫາ ຫາ ລື ລື Itipi so visese hi visese buddhanāmehi imenā buddhadhaso hi hi so taṃ buddhapīti hi. Itipi so visese hi visese buddhanāmehi imenā buddhadhaso hi hi so taṃ buddhapīti hi. Itipi so visese hi visese buddhanāmehi imenā buddhadhaso hi hi so taṃ buddhapīti hi. Itipi so visese hi visese buddhanāmehi imenā buddhadhaso hi hi so taṃ buddhapīti hi. Itipi so visese hi visese buddhanāmehi imenā buddhadhaso hi hi so taṃ buddhapīti hi. Itipi so visese hi visese buddhanāmehi imenā buddhadhaso hi hi so taṃ buddhapīti hi. Itipi so visese hi visese buddhanāmehi imenā buddhadhaso hi hi so taṃ buddhapīti hi. Itipi so visese hi visese buddhanāmehi imenā buddhadhaso hi hi so taṃ buddhapīti hi. Itipi so visese hi visese buddhanāmehi imenā buddhadhaso hi hi so taṃ buddhapīti hi. Itipi so visese hi visese buddhanāmehi imenā buddhadhaso hi hi so taṃ buddhapīti hi. Itipi so visese hi visese buddhanāmehi imenā buddhadhaso hi hi so taṃ buddhapīti hi. Itipi so visese hi visese buddhanāmehi imenā buddhadhaso hi hi so taṃ buddhapīti hi. Itipi so visese hi visese buddhanāmehi imenā buddhadhaso hi hi so taṃ buddhapīti hi. Itipi so visese hi visese buddhanāmehi imenā buddhadhaso hi hi so taṃ buddhapīti hi. Itipi so visese hi visese buddhanāmehi imenā buddhadhaso hi hi so taṃ buddhapīti hi. Sabbe sattā sadā hontu averā sukhajīvino. ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. Kataṃ puññaphalaṃ mayhaṃ sabbe bhāgī bhavantu te. ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ. Arahaṃ sammāsambuddho bhagavā. Buddhaṃ bhagavantaṃ abhivādemi. Svākkhāto bhagavatā dhammo. Dhammaṃ namassāmi. Supaṭipanno bhagavato sāvakasaṅgho. Saṅghaṃ namāmi. Sādhu. ສາທຸ ສາທຸ. ອ້າວ ກຽມມາ ໜຶ່ງ ສອງ ສາມ. Añjali vandā abhivād. Añjali vandā abhivād. Añjali vandā abhivād. Añjali vandā añjali. ອ້າວ ແມ່ອອກຕຽມກາບ ໜຶ່ງ ສອງ ສາມ. ສາທຸ ອະນຸໂມທະນາບຸນເດີ ກັບອອກຕົນຍາດໂຍມ ມາສວດມົນພາວະນາ ແລ້ວກະເຈົ້າພາບນຳປະນະເຈົ້າເກົ່າເຈົ້າເດີມ ແມ່ບຸນເນາະ ສາທຸເດີ ຮັບພອນ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ ດຸກຂະປັດຕາ ຈະ ນິດທຸກຂາ ພະຍາປັດຕາ ຈະ ນິບພະຍາ ໂສກະປັດຕາ ຈະ ນິດ ເປ ປານິໂນ ເອຕະວະຕາ ຈະ ອຳເມຫິ ສຳປະທາ ປຸນຍະສຳປະທາ ສັບເພ ເທວາ ອະນຸໂມທັນຕຸ. ສາທຸ. ເຮັງໆ ລວຍໆ ປັງໆ ໃຫ້ຕັງໄຫຼມາເທມາເດີ. ສາທຸ ສາທຸ. ອ້າວ ພະອາຈານກໍຂໍອະນຸຍາດປິດໄລຟ໌ເທົ່ານີ້ກ່ອນ. ເຫັນໄດ໋ ເຮົາຍັງມີວຽກຕໍ່ໄດ໋ ເຮີ້ຍ ຈັ່ງໃດ ມີວຽກຕໍ່ ເພາະວ່າຕຽມງານວັນທີ 31 ນີ້ລະ.